ໂອເຄ ພີ່ນ້ອງເອີຍເນາະ ມາເປີດພາບຕໍ່ຈາກທີມງານພີ່ນ້ອງ. ຕອນນີ້ກໍຢູ່ສວນຂອງບ່າວຝົນ ທາງແມ່ເພິ່ນກໍເພິ່ນຢາກມາສຳຜັດບັນຍາກາດຢູ່ນີ້ ດ້ວຍຄວາມວ່າເພິ່ນເຫັນຕອນນັ້ນນຳຄລິບຂອງບ່າວຕຽງ ເພິ່ນວ່າ ໂອ້ຍ ລູກເອີຍ ຢາກໄປສຳຜັດບັນຍາກາດຕົວຈິງເລີຍ ເພິ່ນວ່າຊັ້ນ. ກໍເລີຍໄດ້ນັ່ງຫຼິ້ນຫຼາຍຄົນຢ່າງນີ້. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ ຍິນດີຕ້ອນຮັບຊ່ອງອາຕູນແຊນແນວເຊັ່ນເກົ່າເຊັ່ນເຄີຍ. ໂອ້ ຜົມດົນແລ້ວບໍ່ໄດ້ອາບນ້ຳ ດົນແລ້ວບໍ່ໄດ້ອາບນ້ຳ. ສະບາຍດີເບິດທຸກຄົນເດີ ທາງນັ້ນບໍ່ໄດ້ເຫັນນະ. ເອົາ ປິ່ນເບິ່ງ ເບິ່ງ ສະບາຍດີເດີ ເອົາ ສະບາຍດີເດີ ສອງຄົນ ສະບາຍດີເດີ ສາມ ສີ່ຄົນ ຫ້າຄົນ ສະບາຍດີເດີ ຫົກຄົນ ສະບາຍດີ ເຈັດຄົນ ຍັງ ໂອເຄ ໂອເຄ ສະບາຍດີອ້າຍ ສະບາຍດີເດີ ເດີ ສະບາຍດີ. ເອົາ ໜາວແທ້ເນາະ ກະຈັບກ່ອນອັນນີ້ກ່ອນ ຊິເວົ້າຈັກຄາວ. ກະບໍ່ໄດ້ມີຫຍັງມາກມາຍພີ່ນ້ອງ ໃນລະຫວ່າງການລໍຖ້າ ກະເອີ້ນວ່າເຮັດກິນເຮັດຢາກ ປີ້ງຊີ້ນ ຫຼືວ່າປີ້ງນີ້ ເອີ້ນວ່າຫຍັງນີ້ນະ ຮອດດອກ ແລ້ວກະປີ້ງຍອດຫວາຍ. ບໍ່ຮູ້ທາງຝັ່ງໄທເພິ່ນເອີ້ນຍອດຫຍັງ ແຕ່ທາງຝັ່ງລາວເພິ່ນເອີ້ນວ່າຍອດຫວາຍ. ແລ້ວຢູ່ເທິງ ບ່າວຝົນ ບ່າວຝົນອີກແລ້ວ. ແຕ່ວ່າຢູ່ເທິງນີ້ຈະມີແມ່ໆ ແລ້ວກະມີແຊໆ ສາວໆ ເດ ຈັກໜ່ອຍບ່າວຕູນກໍຊິເຂົ້າໄປທັກຖາມພີ່ນ້ອງເນາະ. ມີນ້ອງບອງ ມີນ້ອງອຳພອນ ນ້ອງກະເດີຍ ນ້ອງເດີມ ຈະຮັບໜ້າທີ່ເຮັດວຽກຢູ່ພຸ້ນ. ຕອນນີ້ບ່າວວົງຍັງຖ່າຍທຳຢູ່ ແຕ່ວ່າກະຊິໃຊ້ເວລານີ້ໃຫ້ເກີດປະໂຫຍດສຳລັບບ່າວຕູນຊັ້ນດອກພີ່ນ້ອງເອີຍ. ກະ ເບິດທຸກຄົນ ເບິດທຸກຄົນເລີຍບໍ່? ເພາະວ່າທີມງານເຮົາກະເຮັດວຽກ ບໍ່ແມ່ນເຮັດວຽກດອກ ຮ່ວມງານກັນມາຫຼາຍເດືອນ ເກືອບເປັນປີລະ ເກືອບເປັນປີລະ. ແຕ່ວ່ານີ້ບ່າວຕູນ ໂດຍ ອັນນີ້ສຳລັບບ່າວຕູນເອງ ໃນມຸມມອງຂອງບ່າວຕູນເອງພີ່ນ້ອງເນາະ. ແຕ່ວ່າທີມງານ ບໍ່ຮູ້ວ່າໃຜມີຄວາມສົນໃຈໃນຈຸດນີ້ ກໍສາມາດສະແດງຄຳເຫັນໄດ້ ຕອນນີ້. ເຊິ່ງໃຜຜູ້ເປັນ ກໍເອີ້ນວ່າຄູສະລາ ທາງນີ້ແຫຼະ ຄູສະລາ. ສະບາຍດີເດີ ຄູສະລາເດີ ເດີ ຄູສະລາເດີບໍ່? ກ່ອນທີ່ບ່າວຕູນຈະເອີ້ນຄູສະລາ ຄືຊິເລົ່າແບບນີ້ພີ່ນ້ອງເອີຍ. ໂອເຄ ໂອເຄ ທັງຫຼາຍໆຄົນເຮົາກໍຢູ່ນີ້ ທັງໝົດເຮົາຢູ່ນີ້ເກືອບວ່າ 99 ເປີເຊັນ ກະລ້ວນແຕ່ຢາກນຳຮອຍຂອງບ່າວຕຽງເພິ່ນ ໃນການເຮັດຢູທູບ ແລ້ວກະເຮັດສາຍບຸນ ກະລ້ວນແຕ່ແບບເບິ່ງອ້າຍຕຽງເປັນແບບຢ່າງ. ແຕ່ໃນເມື່ອ ແນ່ນອນແຫຼະ ແນ່ນອນແຫຼະ ເຮົາບໍ່ສາມາດເອົາແບບວ່າແນວໃດເພິ່ນເປັນ ເຮົາເປັນແບບນັ້ນເບິດ ນິດໄສໃຈຄໍ ການກະທຳ ແນ່ນອນແຫຼະ. ບາງເທື່ອວ່າເຮົາຢາກເປັນ ແຕ່ເຮົາບໍ່ເປັນກະມີ ແນວນັ້ນ ແນວນັ້ນມັນເປັນ ເວົ້າອີກ ແລ້ວກະປະເດັນຢູ່ບ່ອນນີ້ ພີ່ນ້ອງເອີຍ ປະເດັນຢູ່ບ່ອນນີ້ ຄືບ່າວຕູນເອງກໍຢາກຮູ້ວ່າ ໃນເມື່ອວ່າເຮົາເຮັດ ເຮົາຮ່ວມງານກັນມາເກືອບປີລະ ບ່າວຕູນກໍຢາກຮູ້ວ່າ ຈຸດບົກຜ່ອງ ຫຼືວ່າບ່ອນທີ່ຂາດຕົກບົກຜ່ອງສຳລັບບ່າວຕູນ ບ່າວຕູນເອງຫັ້ນນະ ກໍເລີຍຢາກຖາມນຳອ້າຍໆ ບໍ່ວ່າແຕ່ອ້າຍຕຽງ ຫຼືວ່າອ້າຍອານົງ ເພິ່ນທີ່ເອີ້ນວ່າເພິ່ນຜູ້ທີ່ເບິ່ງເຮົາຫັ້ນນະ ເປັນຜູ້ທີ່ເບິ່ງເຮົາເປັນລັກສະນະເປັນນ້ອງຊາຍຜູ້ໜຶ່ງ ໂດຍສະເພາະຄືອ້າຍຕຽງ ແລ້ວກະອ້າຍອານົງ ທີ່ເຮົາໄປມາຕະຫຼອດ ເພິ່ນກະ ຕົວໃດເຮົາເຮັດບໍ່ຖືກບໍ່ຕ້ອງ ເພິ່ນກະສັ່ງສອນ. ໂດຍສະເພາະບ່າວອານົງນີ້ ມັນເພິ່ນເວົ້ານຳບ່າວຕູນຕະຫຼອດ ຖ້າບ່ອນໃດບ່າວຕູນເຮັດບໍ່ຖືກບໍ່ງາມ ເພິ່ນກະສັ່ງສອນແບບນີ້ແບບນັ້ນ ແມ້ແຕ່ເພິ່ນລົງທ້າຍດ້ວຍຄຳວ່າ ອ້າຍກໍບໍ່ຢາກເວົ້າຫຼາຍ ຢ້ານນ້ອງຊັງ ເພິ່ນວ່າ. ໂອ້ຍ ບໍ່ມີເລີຍຄຳວ່າຊັງໃນຫົວ ບໍ່ມີ ຄືດີໃຈອ້າຍເພິ່ນສອນ. ແຕ່ວ່າບ່າວຕູນເອງເປັນຄົນແບບປະຕິບັດບໍ່ດີເອງ ປະມານນັ້ນ. ແຕ່ມື້ນີ້ມີໂອກາດຊິໄດ້ມາຖາມທາງບ່າວຕຽງ ແລ້ວກໍຊິຢ້ຳອີກເທື່ອໜຶ່ງເດີທີມງານເດີ ຜູ້ໃດຢາກຈະ ຜູ້ໃດສະດວກ ຢາກໃຫ້ອ້າຍຕຽງເພິ່ນຕິຊົມເຮົານະ ຂາດຕົກບົກຜ່ອງເຮົາບ່ອນໃດຫັ້ນນະ ກໍສາມາດໃຫ້ເພິ່ນຕິຊົມໄດ້ເດີ. ແຕ່ສຳລັບບ່າວຕູນເອງກໍຖືວ່າສະດວກແລ້ວ ກໍໃຫ້ເພິ່ນຕິຊົມບ່າວຕູນກ່ອນເລີຍ. ຢາກເປັນ ອ້າຍນົງສະດວກບໍ່? ແຍງວ່າຊັ້ນຊະ ສະດວກ ກະຊັ້ນກໍອ້າຍນົງກ່ອນເລີຍ. ເອົານ້ອງກ່ອນບໍ່? ເອົານ້ອງກ່ອນ ເອົານ້ອງກ່ອນ ເພື່ອທຳໃຈໄດ້. ເອົາ ຈັບກ່ອນ ແລ້ວ ເອົາ ຈັບກ່ອນ ຈັບກ່ອນ. ເອົາໄດ້ໃຫ້ ມາ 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 ຊິທຳໃຈກ່ອນ. ໃຫ້ ອັນນີ້ໃຫ້ອ້າຍເວົ້າໃນສ່ວນແບບໃດ? ສ່ວນແບບວ່າ ສ່ວນທີ່ນ້ອງເຮັດຄລິບບໍ່? ໃຫ້ອ້າຍເຕືອນແບບວ່າສ່ວນທີ່ເຮັດຄລິບບໍ່ ຫຼືວ່າສ່ວນທີ່ກັບໝູ່ກັບພວກ ຫຼືວ່າສ່ວນແບບໃດ? ເອົາແບບນີ້ ເອົາແບບທັງໝົດທັງມວນທີ່ອ້າຍເຫັນເລີຍ ທີ່ແບບວ່າ ບໍ່ວ່າຫຼັງໄມ ຫຼືວ່າໃນ ບໍ່ວ່າຫຼັງໄມ ຫຼືວ່າໜ້າໄມ ສິ່ງທີ່ອ້າຍເຫັນ ພຶດຕິກຳຂອງນ້ອງແບບນີ້ ເປັນຄົນແບບນີ້ ແບບນີ້ ຄືແບບເປັນຄົນແບບນີ້ເນາະ ເປັນຄົນແບບນີ້ ແບບນີ້ ອ້າຍເວົ້າໄດ້ເລີຍ ແລະນ້ອງກະແກ້ໄຂ ແກ້ໄຂຈຸດຂາດຕົກບົກຜ່ອງຂອງນ້ອງ. ແລະອ້າຍຖາມກ່ອນ ຄື ສົມມຸດອ້າຍເວົ້າໄປແລ້ວບໍ່ໃຫ້ຄຽດໃຫ້ຊັງກັນໃດ໋. ໂດຍ ບໍ່ຄຽດ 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 ບໍ່ຄຽດ. ເອົາ ໃຫ້ເວົ້າ ໃຫ້ໂທຫາບໍ່ ໂດຍ ບໍ່ຄຽດ. ໂອ້ ຕາຍແລ້ວ. ແບບອັນນີ້ອ້າຍບໍ່ໄດ້ຢາກເວົ້າເດ້ ນ້ອງຢາກໃຫ້ອ້າຍເວົ້າເອງ ເວົ້າເອງໄດ້. ເວົ້າເຕັມທີ່ເລີຍ. ໄດ້ ແມ່ນ ເປັນວັນພິເສດເລີຍ. ຕັດຕໍ່ ເອົາເລີຍ. ເປັນວັນພິເສດເລີຍມື້ນີ້ ໃຫ້ອ້າຍເວົ້າເລີຍ. ຢູ່ໆ ສົມມຸດວ່າບໍ່ໂກ ຢູ່ໆ ໄວ້ໃຫ້ອ້າຍເວົ້າ. ສົມມຸດວ່າບໍ່ໂກ ເປັນຄົນແບບນີ້ ເວົ້າເລີຍ ເບິດເລີຍ ເບິດເປືອກເລີຍ ແລະ ແຕ່ວ່າເຖິງແມ່ນວ່າຈັ່ງຊັ້ນ ມັນກໍຂຶ້ນກັບບຸກຄົນເດີ ແຕ່ບຸກຄົນໃດວ່າບໍ່ສາມາດໃຫ້ອ້າຍເພິ່ນເວົ້າຫຼາຍ ແມ່ນໆ ບໍ່ຕ້ອງ ແມ່ນ ກໍບໍ່ໃຫ້ອ້າຍເພິ່ນເວົ້າຫຼາຍເກີນໄປ. ແຕ່ສຳລັບນ້ອງ ເບິດເລີຍ ເຕັມທີ່ເລີຍ ອ້າຍເຫັນຫຍັງເບິດເວົ້າເລີຍ ປະມານນັ້ນ. ບໍ່ຕູນເອົາເລີຍບໍ່? ເອົາເລີຍນ້ອງ ເອົາເລີຍ ເວົ້າເລີຍ. ຄົນທີສອງອີກຢູ່ນີ້ ເກັບນຳ. ເອົາ ຊິບໍ່ຕຽງເວົ້າລວມໆກັນແລ້ວກັນເນາະ ເລື່ອງກິລິຍາມາລະຍາດ ຫຼືວ່າທ່າທີອີ່ຫຍັງກໍແລ້ວແຕ່ແຫຼະ ທີ່ວ່າເຮົາເຫັນເນາະ. ໂດຍ ເຮົາກໍເວົ້າແບບລວມໆຊະ ເວົ້າເພື່ອວ່າໃຫ້ນ້ອງເພິ່ນປະຕິບັດຕາມທີ່ ຫຼືອອກຄລິບເຜີຍແຜ່ໄປທົ່ວໂລກຫັ້ນແຫຼະ ເຮົາກໍເວົ້າ ໂດຍ ສ່ວນລວມແບບນີ້. ແຕ່ວ່ານ້ອງເພິ່ນນີ້ ໂດຍລວມເນາະ ໂດຍລວມທີ່ພໍ່ຕຽງໄດ້ສຳຜັດມາ ຕີໃສ່ເປັນປີໜຶ່ງຊະ ປີໜຶ່ງ ແມ່ນ ຕີໃສ່ເກືອບປີ ເກືອບປີໜຶ່ງແຫຼະ. ແລະທັງນ້ອງເພິ່ນນີ້ ເລື່ອງມາລະຍາດ ເລື່ອງການຕ້ອນຮັບ ເລື່ອງອີ່ຫຍັງນີ້ ເລື່ອງແບບເຊື່ອຟັງຜູ້ຫຼັກຜູ້ໃຫຍ່ນີ້ກະ ບໍ່ຕຽງບໍ່ໄດ້ຕິຫຍັງເນາະ ຖືວ່າໂອເຄ ນ້ອງເພິ່ນບອກຫຍັງໄດ້ເບິດ ຖືວ່າການຕ້ອນຮັບເຮົາກະດີສະເໝີຕົ້ນສະເໝີປາຍຫັ້ນນະ ບໍ່ໄດ້ເຄີຍວ່າ ມັນດົນໄປແລ້ວຊິເວົ້າກັບເຮົາບໍ່ຄືເກົ່າ ຊິຕ້ອນຮັບເຮົາບໍ່ດີ ກະບໍ່ ຄືເກົ່າທຸກສິ່ງທຸກຢ່າງພີ່ນ້ອງ. ແຕ່ວ່າຂໍ້ຕຳໜິເນາະ ສຳລັບສ່ວນຕົວບໍ່ຕຽງເຫັນຫັ້ນນະ ເຫັນມາກະບໍ່ໄດ້ມີອີ່ຫຍັງຫຼາຍດອກ ແຄ່ວ່ານ້ອງເພິ່ນນະ ບາງເທື່ອອາດຈະບາງຊ່ວງ ບໍ່ຕຽງໃຊ້ຄຳວ່າບາງຊ່ວງບາງຕອນ ໂດຍ ຢາກຕິດຫຼິ້ນໜ້ອຍໜຶ່ງເນາະ ເວລາເຮົາຖ່າຍຄລິບຖ່າຍຫຍັງໄປເລີຍ ຢາກຫຼິ້ນຢອກໆແຢກໆຫັ້ນນະ ມັນກະ ທີ່ຈິງມັນກະບໍ່ໄດ້ແມ່ນເສຍອີ່ຫຍັງມາກມາຍດອກ ແຕ່ວ່າມັນແຄ່ວ່າມັນອາດຈະບໍ່ງາມເລັກໆນ້ອຍໆ ໃນຄລິບ ໃນຜູ້ໃຫຍ່ເພິ່ນເບິ່ງ ກະຢາກໃຫ້ລົດໂຕນີ້ລົງຫັ້ນແຫຼະ ປະມານນັ້ນເນາະ. ກະບໍ່ໄດ້ມີຫຍັງຫຼາຍ ສຳລັບສ່ວນໂຕ ສ່ວນຂອງນ້ອງເນາະ ກະສ່ຳນີ້ ມີແຕ່ວ່າພະຍາຍາມບໍ່ຢາກໃຫ້ຫຼິ້ນຈອກໆແຈກໆ ບໍ່ໃຫ້ຫຼິ້ນ ໂດຍສະເພາະກັບນ້ອງບອກນ້ອງບອງອີ່ຫຍັງກໍແລ້ວແຕ່ນະ. ອ້າຍຮູ້ວ່າບາງເທື່ອຫຼິ້ນໃນຖານະທີ່ແຟນກັນ ມັນກະຈິກຈອກຈິກແຈກ ບ່າວຕຽງກໍມີຄືກັນ ພີ່ນ້ອງ ບໍ່ໄດ້ຕິວ່າໃຜດອກ ແຕ່ວ່າບັດຜູ້ໃຫຍ່ເພິ່ນເບິ່ງຫັ້ນນະ ມັນລາງເທື່ອເພິ່ນແພງນ້ອງບອງຫຼາຍ ໂດຍໆ ແລະນ້ອງໄປເວົ້າຈິກໆແຈກໆ ເພິ່ນອາດຈະຢາກຮ້າຍນ້ອງເລີຍໄປຊີ້ນະ ໂດຍ ປະມານນັ້ນ. ນ້ອງກໍຮູ້ ພໍຮູ້ແລ້ວວ່າໃນຈຸດນີ້ ທີ່ຈິງເຮົາກໍບໍ່ໄດ້ມີຫຍັງດອກ ເຮົາຫຍອກຫັ້ນແຫຼະ ແລ້ວເຮົາກໍຮັກແພງ ກໍຄ້າຍໆວ່າລັກດອກຫຍອກຫຼິ້ນ ມີຫຍັງປະມານນັ້ນແຫຼະ. ແຕ່ວ່າກໍບໍ່ເປັນຫຍັງພີ່ນ້ອງ ກໍແຄ່ນັ້ນແຫຼະ ຈຸດທີ່ວ່າມັນຢາກອັນນີ້ເກີນໜ້ອຍໜຶ່ງ ສ່ຳນັ້ນແຫຼະ. ສຳລັບບ່າວຕູນກໍບໍ່ໄດ້ມີຫຍັງຫຼາຍດອກເນາະ ບໍ່ໄດ້ມີເລື່ອງຜິດເລື່ອງອື່ນ ກໍບໍ່ໄດ້ມີ ສ່ຳນັ້ນ. ແລະມີວິທີຄຳແບບແນະນຳ ແບບຄ້າຍໆຄືແນະນຳແບບຕໍ່ຍອດໃຫ້ໄປໄກໄດ້ບໍ່? ຕໍ່ຍອດ ໂດຍ ກໍຄືໃຫ້ ແລ້ວກໍຕົວເລື່ອງຄລິບຊະເນາະ. ໂດຍໆ ເລື່ອງຄລິບ ເລື່ອງຄລິບ ເລື່ອງຄລິບເລີຍ ເວົ້າເລື່ອງວຽກເຮົາ. ອ້າຍຢາກໃຫ້ເພີ່ມຂຶ້ນອີກໜ້ອຍໜຶ່ງ. ໂດຍ. ເພີ່ມຄວາມຂະຫຍັນ ເພີ່ມດຸຄວາມໝັ່ນຫັ້ນນະ ແບບວ່າອົດເອົາ ແບບວ່າຢາກນອນຢູ່ກໍແບບ ລາງເທື່ອບາງມື້ບາງໃດກໍອົດ ແບບວ່າຢາກໃຫ້ມັນກະຕືລືລົ້ນຫັ້ນນະ. ໂດຍ ແບບຄືເຮົາຢາກໄດ້ຢາກມີ ແມ່ນແລ້ວ ແມ່ນ ປະມານນັ້ນຫັ້ນນະ ຄືແບບວ່າກໍບໍ່ໄດ້ວ່າດອກວ່າເລື່ອງນັ້ນນີ້ ກໍວ່າຄືອ້າຍກໍຄືກັນ ບາງມື້ກໍຕື່ນສວຍ ບາງມື້ກໍຕື່ນເຊົ້າ ແຕ່ວ່າເຮົາຄິດໃນໃຈເຮົາວ່າ ແບບເຮົາແບບ ນັດເນາະ. ແມ່ນໆ ແບບວ່າຄືໃຫ້ເຮົາມັນແບບແອັກທີບຕົວເອງຂຶ້ນຫັ້ນນະ ໃຫ້ມັນເປັນວິໄນເນາະ ໃຫ້ມັນມີວິໄນ ກໍຄືແບບວ່າ ບໍ່ແມ່ນວ່າມື້ນີ້ເຮົາຊິບໍ່ມີຫຍັງເລີຍ ແລ້ວກໍແລ້ວ ຢ່າ ບໍ່ເປັນຫຍັງ ມັນກໍບໍ່ຄັກປານໃດ. ໃຫ້ຄິດແຕ່ຕົວເອງວ່າ ມື້ນີ້ເຮົາຕ້ອງມີຄລິບໃຫ້ພີ່ໃຫ້ນ້ອງລົງ. ໂດຍ. ໃຫ້ ຖ້າມື້ໃດມັນບໍ່ມີແຫຼະ ເຮົາກໍຮູ້ສຶກວ່າອ່ອງຮ້ອນຕົວເອງຫັ້ນນະ ເຂົ້າໃຈບໍ່? ປະມານນັ້ນ ອາລົມປະມານນັ້ນ. ຖ້າມື້ໃດເຮົາບໍ່ມີຄລິບມີຫຍັງລົງນະ ເຮົາກໍໃຫ້ຮູ້ວ່າເຮົານັ້ນ ມັນຢູ່ບໍ່ໄດ້ ປະມານນັ້ນ. ໂດຍ. ຕອນນີ້ມັນຊິເປັນຜົນດີກັບນ້ອງເອງ. ໂດຍ. ເຮົາກະເວົ້າງ່າຍຄືເຮົາຂະຫຍັນຂາຍຂອງ ເຮົາກໍໄດ້ເງິນຫັ້ນນະ ມື້ໃດເຮົາຂີ້ຄ້ານເຮົາກໍບໍ່ໄດ້ ປະມານນັ້ນ. ແມ່ນ. ສຳລັບກໍມີແຄ່ນີ້ແຫຼະ ກໍບໍ່ໄດ້ມີຫຍັງ ແມ່ນ ມີແຕ່ວ່າຕົບ ຄົນຫຼາຍໆ ໂດຍ ຕົບເປັນວິໄນຫັ້ນແຫຼະ. ໂດຍ. ສົມມຸດວ່ານ້ອງຢາກລົງ ມື້ໜຶ່ງເຄີຍລົງສາມຄລິບ. ໂດຍ. ເຄີຍໄປຢ້ຽມສາມບ້ານ ເຮົາຕ້ອງພະຍາຍາມໃຫ້ໄດ້ ໃຫ້ໄດ້ສາມເນາະ ໃຫ້ໄດ້ສາມ. ໂດຍ. ນັ້ນຄືວິໄນຫັ້ນນະ ແມ່ນມື້ນີ້ ໂອ້ ຂີ້ຄ້ານແລ້ວກໍໜຶ່ງກໍພໍລະ ບໍ່ເປັນຫຍັງຫັ້ນນະ ມັນບໍ່ໄດ້ກົດດັນຕົວເອງ ເວົ້າງ່າຍໃຫ້ມັນກົດດັນຕົວເອງຫັ້ນແຫຼະ. ແບບສ້າງຄວາມກົດດັນໃຫ້ ແມ່ນ ຕົວເອງ ສ້າງຄວາມກົດດັນຕົວເອງວ່າຕ້ອງຕັ້ງເປົ້າໄວ້ວ່າມື້ນີ້ຕ້ອງສາມ ຖ້າສົມມຸດວ່າບໍ່ໄດ້ໄປນີ້ກໍຄ່ຳກໍໄປຄືໃຫ້ນະ. ໂດຍ. ປະມານນັ້ນນະ. ໂດຍ. ນີ້ຄືມັນເປັນຜົນດີກັບນ້ອງເອງ ເວົ້າງ່າຍຄືເຮົາຂາຍຂອງຫຼາຍ ເຮົາກໍໄດ້ເງິນຫຼາຍມາລ້ຽງຄອບລ້ຽງຄົວ. ໂດຍ. ປະມານນັ້ນ. ກໍບໍ່ມີຫຍັງດອກ ໂອເຄເບິດແລ້ວເນາະ ເພາະວ່າ ໄດ້ ຂອບຄຸນຫຼາຍໆ ໄດ້ເດີ. ໂດຍ. ມາ ນ້ອງກະ ນ້ອງອີກ ເອົາກ່ອນໝູ່ ເອົາເລີຍບໍ່ ເອົາເລີຍບໍ່? ເອົາເລີຍ ພ້ອມເຈັບ ພ້ອມເຈັບ ໃດໆກໍເຈັບຢູ່ແລ້ວຕິ. ໂດຍ ເມື່ອກີ້ກໍເຈັບແລ້ວ. ໂອເຄ ສຳລັບບ່າວເຈັບນີ້ກະ ເລື່ອງອື່ນກະບໍ່ຕຽງກະບໍ່ໄດ້ຕິເປັນຫຍັງ ເລື່ອງກິລິຍາມາລະຍາດທ່າທາງ ແລະກະເລື່ອງທີ່ວ່າຕ້ອນຮັບບ່າວຕຽງກະດີສະເໝີຕົ້ນສະເໝີປາຍ ບ່າວຕຽງມາຍາມໃດກະຕ້ອນຮັບຕະຫຼອດ ກະບໍ່ໄດ້ເຄີຍວ່າດົນໄປປານໃດລະຊິບໍ່ຢາກເວົ້າບໍ່ຢາກປາກນຳ ໂນ່ນນີ້ນັ້ນກະບໍ່ມີເນາະ ພີ່ນ້ອງເນາະ. ແຕ່ວ່າບ່າວເຈັບນີ້ຊິມີສອງປະເດັນ ເວົ້າເລີຍເນາະ. ໂດຍ. ເວົ້າໄດ້ເນາະ. ເວົ້າໄດ້ ບໍ່ໃຫ້ບໍ່ຄຽດກັນໄດ້ເດີ. ບໍ່ຄຽດ ບໍ່ມີວັນ. ອັນນີ້ນ້ອງໃຫ້ອ້າຍເວົ້າເອງໄດ໋. ໂດຍ. ຢ້ຳອີກເທື່ອໜຶ່ງ ຢ້ຳອີກເທື່ອໜຶ່ງ ອັນນີ້ ຜູ້ໃດ ຢ້ຳອີກເທື່ອໜຶ່ງ ອັນນີ້ຄືທີມງານໃຫ້ອ້າຍຕຽງເວົ້າເອງ. ແມ່ນ ທີມງານສະເໜີຈະໃຫ້ເວົ້າເອງນະ. ໂດຍ ເຮົາຂໍວ່າເປັນຫຍັງ ຊິເວົ້າຫຍັງກະ ມັນເປັນຄວາມຜິດຂອງເຮົາເດ້ ມັນເປັນຈຸດບົກຜ່ອງຂອງເຮົາເດ້. ເພາະວ່າສ່ວນຫຼາຍອ້າຍກໍບໍ່ຢາກເວົ້າດອກ ເພາະວ່າມັນກໍຢ້ານແບບວ່າມັນຊິໄປກະທົບກະເທືອນກັນ ຄືເວົ້ານ້ອງວ່າຫັ້ນແຫຼະເນາະ. ກໍມີແຕ່ວ່າສຳລັບບາດເຈັບນີ້ກໍຢ່າງອື່ນກໍດີເບິດເນາະ ດີເບິດ ພີ່ນ້ອງເອີຍ ກໍບໍ່ໄດ້ຕິຫຍັງ. ໂຕໄປອັນນ່າ ບ່າວຕຽງກໍຍ້ອງໄດ໋ວ່າ FC ຫຼາຍຄົນກໍຍ້ອງ ໂຕເລື່ອງທີ່ໄປບຸກປ່າຜ່າດົງ ໄປຕາມຊອກຫຼີກຫາ ຜູ້ທຸກຍາກ ຜູ້ທຸກຜູ້ຍາກ ຜູ້ຕົກທຸກໄດ້ຍາກນີ້ ຖືວ່າສຸດ ບໍ່ຢ້ານຫຍັງຫັ້ນນະ ຖືວ່າແບບອຶດທົນສຸດ ຜູ້ດຽວກໍໄປ ອີ່ຫຍັງປະມານນີ້. ອັນນີ້ກໍຕ້ອງ ແນວດີເຮົາກໍວ່າດີ ແນວຊົມເຊີຍເຮົາກໍຍ້ອງເນາະ. ແຕ່ວ່າບັດປຶບ ໂຕນັ້ນມັນກະ ຄົນເຮົາມັນກະມີທັງຂໍ້ດີທັງຂໍ້ບໍ່ດີແດ່ ກະຄືເຮົາຮູ້ກັນຫັ້ນແຫຼະ. ແຕ່ສຳລັບບ່າວເຈັບກະຢາກຄ້າຍໆກັບບ່າວຕູນໜ້ອຍໜຶ່ງ ໂຕທີ່ວ່າເວລາຖ່າຍຄລິບຖ່າຍຫຍັງແຫຼະ ຢາກຫຍອກ ຢາກຫຍອກຫຼາຍຈັກໜ້ອຍໜຶ່ງ. ເວລານັ້ນນີ້ກະຄືເຫັນຕາມທີ່ FC ຄອມເມັນຫັ້ນແຫຼະ ວ່າຫຍອກ ບາງເທື່ອເຮົາກະຮູ້ແຫຼະວ່າມັນນິໄສທີ່ວ່າຄົນເຮົາມັນໝູ່ພວກກັນກະຢາກຫຍອກ ຈອກໆແຈກໆຫັ້ນນະ ວ່າແນວນັ້ນແນວນີ້ ແບບຫຼິ້ນ ອອກແນວຫຼິ້ນໆ ແຕ່ວ່າມັນເຮົາເຜີຍແຜ່ໄປທົ່ວໂລກແລ້ວ ມັນອາດຈະເປັນສິ່ງທີ່ລຳຄານສຳລັບຜູ້ເບິ່ງຫັ້ນນະ ວ່າໄປສໍ້ໄປເບິດທຸກເລື່ອງຫັ້ນນະ ກະຄືນ້ອງຮູ້ຫັ້ນແຫຼະ ກະຄືມີແຕ່ວ່າຈຸດນັ້ນແຫຼະ ອ້າຍກະຢາກໃຫ້ລົດລົງເນາະ. ໂດຍ. ລົດລົງກະຄືແບບວ່າ ສົມມຸດວ່າເຮົາເຄີຍຢາກຫຍອກ ສົມມຸດວ່າເຮົາຫຍອກແບບໝູ່ຊີ້ນະ ເຮົາກະອົດເອົາຫັ້ນນະ ອົດເອົາ ບໍ່ຫຍອກບໍ່ຫຍັງ ກະເຮັດແບບເວົ້າທຳມະດາ ທຳມະດານີ້ ກະແຄ່ນັ້ນ ກະບໍ່ໄດ້ມີຫຍັງຫຼາຍເນາະ. ຈຸດໂຕນີ້ກະໃຫ້ລົດແບບວ່າຂີ້ຫຼິ້ນຫຍອກ ໂດຍ ລົງໜ້ອຍໜຶ່ງ. ແລ້ວກະໂຕປະເດັນທີສອງນີ້ກະ ປະເດັນທີສອງນີ້ກະຢາກໃຫ້ວາງໂຕເປັນກາງເນາະ ວາງໂຕເປັນກາງ ໄປກັບໝູ່ກັບພວກນີ້ໃຫ້ແບບວ່າໃຫ້ເຄົາລົບກັນ ໂດຍ ໃຫ້ເຄົາລົບຊຶ່ງກັນແລະກັນຫັ້ນນະ ມີການຖາມໄຖ່ກັນ ເຮີ້ຍ ວາງແຜນກັນແບບນີ້ ເອົາແບບໃດ ເຮົາຊິໄປແບບໃດ ມີການວາງແຜນກັນ ແລ້ວກະຜູ້ໃດມີຄວາມຄິດເຫັນແນວໃດກະສະເໜີອອກມາ. ໂດຍ. ຄືວ່າມີກອງປະຊຸມຫັ້ນນະ ເວົ້າງ່າຍ ຜູ້ນັ້ນຜູ້ນີ້ຜູ້ນີ້ ເຮົາກະ ຖ້າຜູ້ນີ້ແບບວ່ານຳສະເໜີມາດີ ເຮົາກະຍ້ອງຊົມເຊີຍເອົາ ແບບວ່າໃຫ້ເອົາໃຈເຮົາໄປໃສ່ໃຈໝູ່ນະ ບໍ່ໃຫ້ເອົາໃຈໝູ່ມາໃສ່ໃຈເຮົາ ກະຄືເອົາໃຈໝູ່ມາໃສ່ໃຈເຮົານີ້ ຄືໃຫ້ມັນໄດ້ດັ່ງໃຈເຮົາ. ໂດຍ. ມຶງຄິດແບບນັ້ນບໍ່ຖືກ ຕ້ອງເອົາແບບກູຄິດນີ້ ແບບນີ້ ມັນຖືວ່າເອົາຄວາມຄິດເຮົາເປັນທີ່ຕັ້ງນະ. ໂດຍ. ມັນກໍບໍ່ໂອເຄປານໃດ ມີແຕ່ວ່າຢາກໃຫ້ລົດໂຕນີ້ລົງເນາະ ບໍ່ໃຫ້ແບບວ່າ ໂດຍ ໂດຍ ມີແຕ່ຖາມໄຖ່ກັນ ແບບວ່າຄືສົມມຸດວ່າອ້າຍນີ້ມີແຕ່ສັ່ງຢ່າງດຽວ ຄືທາງນ້ອງກໍອາດຈະບໍ່ໂອເຄປານໃດ ຄືຍົກຕົວຢ່າງແບບວ່າ ໄປນ້ອງໄປພຸ້ນ ຫຼືໄປພີ້ ນ້ອງວ່າ ເອີ ນີ້ນະອ້າຍ ມັນດີ ມັນຄັກ ອ້າຍກໍບໍ່ເຊື່ອຟັງນີ້ ມັນກໍໄປແບບນີ້ຢ່າງດຽວ ມັນກໍບໍ່ຄັກແລ້ວບັດ ມັນກໍ ໂອ້ ອ້າຍຄືເປັນຄົນແບບນີ້ເນາະ ບໍ່ຟັງກັນເລີຍຫັ້ນນະ. ແຕ່ບັດນີ້ອ້າຍເຫັນບໍ່ ອ້າຍຊິໄປຫັ້ນໄປນີ້ ຫຼືວ່າຊິໄປທາງໄກ ໄປແຈກເຄື່ອງແຈກຂອງ ອ້າຍກໍຖາມວ່າ ນ້ອງເຫັນສົມຄວນແບບໃດຈັ່ງໃດ ໄປທາງໃດມັນຊິເໝາະສົມ ອ້າຍກໍຍັງປຶກສາຫາລືກັນຫັ້ນນະ. ໂດຍ ແຕ່ອ້າຍວ່າ ເອີ ນ້ອງວ່າ ເອີ ແນວນີ້ນະອ້າຍ ມັນຄື ອ້າຍກໍມີມາວິເຄາະເບິ່ງວ່າ ເອີ ມັນກໍສົມເຫດສົມຜົນນະ ກໍຄືເຮົາເອົາສ່ວນລວມເປັນທີ່ຕັ້ງ ບໍ່ໃຫ້ເອົາຄວາມຄິດສ່ວນໂຕເປັນທີ່ຕັ້ງຫັ້ນນະ. ໂດຍ ກໍໃຫ້ລົດສ່ຳນີ້ລົງກໍພໍ ບໍ່ໄດ້ມີຫຍັງຫຼາຍດອກ ຢ່າງອື່ນກໍດີເບິດ ເລື່ອງໄປຊ່ອຍຄູ່ຊ່ອຍຄົນ ນູ້ນນີ້ນັ້ນ ການເວົ້າການຈາກໍດີເບິດທຸກຢ່າງ ມີແຄ່ວ່າຕອນນີ້ບາງເທື່ອນ້ອງອາດຈະເຄີຍຊິນກັບໝູ່ກັບພວກ ກໍເຂົ້າໃຈແລ້ວວ່າຢອກຫຼິ້ນຫຍັງຢອກຫັ້ນນະ ແຕ່ວ່າມັນກະ ມັນເຮົາເຜີຍແຜ່ໄປທົ່ວໂລກຫັ້ນນະ ມັນກະຢາກອັນນີ້ໜ້ອຍໜຶ່ງເນາະ ມັນກະຢາກມີຂໍ້ຕຳໜິ ອັນນັ້ນແຫຼະ ທີ່ຈິງມັນກະ ຫຼາຍໆຄົນກໍອາດຈະເປັນແບບນ້ອງກໍຫຼາຍ ແຕ່ວ່າເຂົາອາດຈະບໍ່ໄດ້ຖ່າຍຄລິບນະ ຜູ້ໃຫຍ່ເພິ່ນອາດຈະບໍ່ເຫັນ ເພາະວ່າຜູ້ໃຫຍ່ກໍເປັນຄວາມຄິດທີ່ແບບຜູ້ໃຫຍ່ຫັ້ນແຫຼະ ເພິ່ນກໍບໍ່ໄດ້ຄິດແບບເຮົາ. ໂດຍ ປະມານນັ້ນເນາະ ກໍບໍ່ໄດ້ມີຫຍັງຫຼາຍດອກ ມີແຕ່ວ່າ ໜຶ່ງກໍຄືບໍ່ໃຫ້ຫຼິ້ນຫຼາຍເກີນໄປ ເວລາໝູ່ເວົ້າຫັ້ນເວົ້ານີ້ກໍບໍ່ຢາກໃຫ້ຊອດຫັ້ນນະ ໃຫ້ເພິ່ນເວົ້າຈົບກ່ອນແລ້ວເຮົາຈັ່ງເວົ້າ ແລ້ວກໍສອງກໍຄື ບໍ່ຢາກໃຫ້ເອົາຄວາມຄິດເຮົາເປັນທີ່ຕັ້ງ ບໍ່ຢາກໃຫ້ວ່າ ຕ້ອງເຮັດຕາມຂ້ອຍຄິດ ແບບອື່ນບໍ່ເອົາ ແບບນີ້ຖືກ ບໍ່ໃຫ້ເອົາແບບນັ້ນນະ ມີແຕ່ວ່າສ່ວນລວມປຶກສາຫາລືກັນ ເຮົາຊິເຮັດແບບນີ້ ໝູ່ໂອເຄບໍ່? ຖ້າຜູ້ນີ້ໂອເຄ ຜູ້ນັ້ນໂອເຄ ໂອເຄ ກໍຈັ່ງເຮັດ ແລ້ວມັນຈັ່ງເຮັດດ້ວຍຄວາມເຕັມໃຈນະ. ໂດຍ. ຊິໄປໃສນີ້ກໍຕ້ອງຖາມນີ້ ຄືອ້າຍຖາມເວົ້າຜູ້ວົງມື້ວານນີ້ແຫຼະ ມື້ກ່ອນຫັ້ນວ່າ ເຈົ້າໄປໄດ້ຢູ່ບໍ່? ບໍ່ລຳບາກໃຈບໍ່? ເອົາລົດໄປ ຢ້ານແບບວ່າໄປເພາະຄວາມເກງໃຈອ້າຍຊື່ນະ ແລ້ວມັນກໍບໍ່ຄັກ ມັນກໍບໍ່ມີຄວາມສຸກນະ ຖາມຄັກແນ່ແບບ ແຕ່ລາວຍັງຢືນຢັນຄຳເກົ່າວ່າຢາກໄປ ເຮົາຕັ້ງໃຈສະໝັກໃຈໄປເອງຫັ້ນ ເຮົາກໍສະບາຍໃຈ ລາວກໍສະບາຍໃຈ ປະມານນັ້ນນະ ໃຫ້ມີການປຶກສາຫາລືກັນ ກໍສ່ຳນັ້ນແຫຼະ ກໍບໍ່ໄດ້ມີຫຍັງຫຼາຍ. ໂດຍ ແລ້ວກໍຊິຖາມອີກ ເພາະວ່າຮູ້ຈັກກັນມາເກືອບປີແລ້ວ ປີໜຶ່ງນະ ປີໜຶ່ງໄດ້ ເຮົາຢາກຮູ້ວ່າອ້າຍຄິດຈັ່ງໃດໃນການແຕ່ງໂຕຂອງນ້ອງ? ໃນການແຕ່ງໂຕ ບໍ່? ເພາະວ່າຄືຮູ້ນະ ໝວກກໍບໍ່ຄ່ອຍໄດ້ປົດນະ ທີ່ຈິງເຄົາລົບອ້າຍທີ່ສຸດ ແຕ່ວ່າເຮົາມີເຫດຜົນນະ ຄ້າຍໆ ແຕ່ສຳລັບສ່ວນໂຕອ້າຍເດີ ໂດຍ ສ່ວນໂຕອ້າຍບໍ່ໄດ້ເອົາສ່ວນໂຕຄົນອື່ນ ບໍ່ໄດ້ເອົາຄວາມຄິດຄົນອື່ນເດີ ໂດຍ. ສຳລັບອ້າຍບໍ່ມີບັນຫາເລື່ອງການແຕ່ງໂຕ ຂໍແຕ່ວ່າມີຄວາມຈິງໃຈ ບໍ່ໄດ້ກ່ຽວວ່າແຕ່ງຕົກແຕ່ງໂຕ ເຮົາຊິວ່າໄປຫ້າມຜູ້ນັ້ນ ບໍ່ໂກ ຢ່າໃສ່ວອມ ແບບນີ້ມັນກໍບໍ່ໄດ້ ມັນໜາວເນາະ ເຮົາກໍຕ້ອງໃສ່ນະ ຊິໄປຫ້າມກັນມັນບໍ່ໄດ້ເດ້ ແຕ່ວ່າລາວເຮັດດີ ລາວຊ່ອຍຄົນກໍດີ ມັນຊິໄປຕຳໜິກັນບໍ່ໄດ້ແບບນັ້ນນະ ອັນນີ້ນ້ອງກໍຄືກັນ ບໍ່ໄດ້ໃຈນີ້ສຳຄັນທີ່ສຸດ ໃຈໝູ່ ເຫັນໃຈໝູ່ ແມ່ນໆ ແຕ່ເອົາໃຈນີ້ແບບວ່າ ບໍ່ໃຫ້ແບບວ່າ ບໍ່ຢາກໃຫ້ເວົ້າຫຍັງທີ່ວ່າໄປກະທົບໝູ່ຫຼາຍຫັ້ນນະ ປະມານນັ້ນ ກໍອ້າຍເຂົ້າໃຈແຫຼະ ບາງເທື່ອນ້ອງອາດຈະແຄ່ຫຼິ້ນ ຢອກຫຼິ້ນໆ ຢອກໆໄປ ແຕ່ວ່າບາງຄົນມັນຄິດອີ່ຫຼີເດ້ຊະ ແບບນີ້ມັນຕ່ຳ ໂອ້ ແບບຄືເວົ້າແບບນີ້ອີ່ຫຍັງນະ ມັນຊິແມ່ນ ມັນຊິເຮັດໃຫ້ມັນໝູ່ພວກບໍ່ເຂົ້າໃຈກັນ ມັນບໍ່ມີຄວາມສຸກດອກ ເຊື່ອອ້າຍດອກ ນ້ອງໄປຜູ້ດຽວນະ ມີຄວາມສຸກບໍ່ຊະ? ໄປຜູ້ດຽວ ຂີ່ລົດຈັກກັບໄປ ໝູ່ເຮຮາກິນນຳກັນ ບັດນີ້ອັນໃດຄັກກວ່າ? ກໍປະມານນັ້ນແຫຼະ ທີ່ເວົ້າ ອ້າຍເວົ້າທັງເບິດທັງມວນນີ້ ບໍ່ຢາກໃຫ້ແບບວ່າແບ່ງພັກແບ່ງພວກ ແບ່ງກົກແບ່ງເຫຼົ່າ ຜູ້ນັ້ນດີກວ່າຜູ້ນີ້ນະ ກໍບໍ່ ຄືອ້າຍນີ້ຄືກັນນີ້ ນ້ອງອາດຈະນັບຖືໄດ້ວ່າ ເປັນຫົວໜ້າທີມ ຫຼືໂນ່ນນີ້ນັ້ນ ເປັນອາຈານ ແລ້ວແຕ່ທາງນ້ອງຊິວ່າ ແຕ່ວ່າຄວາມຮູ້ສຶກຂອງອ້າຍນະ ໂດຍ ບໍ່ໄດ້ວ່າຊິຍິ່ງໃຫຍ່ກວ່ານ້ອງອີ່ຫຍັງເລີຍ ບໍ່ໄດ້ມີຄິດໃນຫົວນະ ມີຄິດແຕ່ວ່າ ເປັນໝູ່ເປັນພວກກັນຊີ້ນະ ແບບງ່າຍໆ ອີ່ຫຍັງກໍໄດ້ຊີ້ນະ ເພາະຖ້າເຮົາຄິດແບບນັ້ນນະ ມັນຊິມີອີໂກ້ເດ້ ມັນຊິມີຕົວຕົນແລ້ວບັດນີ້ ກູໃຫຍ່ກວ່າມຶງ ກູຕ້ອງສັ່ງມຶງ ທຸກຢ່າງແບບນັ້ນ ມີຄວາມຄິດໃນຫົວແບບນັ້ນບໍ່ໄດ້. ຖືວ່າໄປນຳກັນບໍ່ຍາວແຫຼະ. ໃຜຊິມັກບັງຄັບກະດອກກະເດຍແມ່ນບໍ່ລະ? ໂດຍ ເຮົາບັງຄັບ ມຶງຕ້ອງເຮັດຕາມກູ ບໍ່ເຮັດບໍ່ຕ້ອງໄປ ແບບຊີ້ມັນກໍບໍ່ມີຄວາມສຸກດອກ ເຮັດງານນະ. ແມ່ນ ຄືເຮົາ ຄືອ້າຍນີ້ກໍສະບາຍໆເນາະ ສະດວກບໍ່ສະດວກ ຕິດງານບໍ່ເປັນຫຍັງ ໄປເຮັດວຽກເຮັດງານກ່ອນ ມື້ໜ້າມື້ສະດວກຈັ່ງໄປ. ຄືວ່າເອົານົງ ລາວບໍ່ໄປກໍບໍ່ແມ່ນວ່າຊິຊັງລາວ ກໍເຂົ້າໃຈລາວ ກໍເອົາລູກເອົາເຕົ້າ ເຮົາກໍເຂົ້າໃຈກັນຫັ້ນນະ. ເຂົ້າໃຈກັນວ່າ ອ້າຍບອກຊ້ຳວ່າ ເຈົ້າຢຸດບໍ່ຕ້ອງໄປ ກໍບໍ່ແມ່ນວ່າຊິວ່າ ເຈົ້ານີ້ບໍ່ໄປແລ້ວ ບໍ່ແພງເຈົ້າ ບໍ່ໃຫ້ເຂົ້າກຸ່ມ ບໍ່ ຄືເຮົາເບິ່ງກາລະເທສະວ່າຊ່ວງນັ້ນລາວຍາກລູກ. ເພາະວ່າຖ້າເຮົາບໍ່ເວົ້າແບບນັ້ນ ລາວກໍຕ້ອງໄປ ເພາະວ່າຄວາມເກງໃຈ ເຮົາຢາກໄປນຳເຮົາ ເຮົາກໍຕ້ອງເບກລາວໄວ້ກ່ອນຫັ້ນນະ. ນີ້ເຈົ້າຕ້ອງເບິ່ງລູກກ່ອນນະ ປະມານນັ້ນ. ແລ້ວກໍຊິຖາມອີກ ຕົວຢ່າງວ່າ ຄືນ້ອງກັບອ້າຍເນາະ ຮ່ວມກັນຕະຫຼອດ ແຕ່ວ່າຕົວຢ່າງວ່າອ້າຍນີ້ໄປສວຍ ແຕ່ວ່ານ້ອງຢາກໄປເຊົ້ານະ ບໍ່ຜິດບໍ່? ຕົວຢ່າງເຮົາຢາກໄປກ່ອນ ຕົວຢ່າງວ່າເຮົາບໍ່ຢາກຖ້ານະ ເຮົາວ່າມີແຕ່ວ່ານຳເລີຍໄດ້ບໍ່? ແບບບໍ່ມີຜິດຫຍັງ. ໂດຍ ຂໍແຕ່ເຮົາບອກກັນຈັບເທື່ອ. ໂດຍ ໂທບໍ່ຮັບຫຼືຫຍັງກໍສົ່ງໄວ້ວ່າ ໝູ່ເດີ ອັນ ເດີໝູ່ເພື່ອນ ແນວນັ້ນນີ້ ເຮົາຕື່ນກ່ອນ ແຕ່ວ່າເຮົາເລາະ ຢ້ານວ່າໝູ່ຕື່ນສວຍ ເຮົາບໍ່ຢາກລົບກວນ. ໂດຍ ແລ້ວເຮົາມາເບິ່ງວຽກເບິ່ງງານຖ້າ ຕື່ນມາແລ້ວຕາມມາເດີ. ໂດຍ ຂໍແຕ່ວ່າຢູ່ໃນຄຳເວົ້າຫັ້ນນະ. ບໍ່ແມ່ນວ່າເຮົາໄປແລ້ວເຮົາມິດເລີຍ ເຮົາບໍ່ບອກ ບັດທາງນີ້ວ່າ ເອົ້າ ໄປຄືບໍ່ບອກ ມັນກໍຊິຜິດຕັບກັນຕອນນັ້ນແຫຼະ. ອີ່ຫຍັງກໍສູ້ເວົ້າດີໆກັນບໍ່ໄດ້ດອກ. ເຮົາບອກດີໆ ບອກຕົງໆນີ້ແຫຼະ ວ່າ ແມ່ນຈາກໃຈເຮົາວ່າ ເຮົາຕື່ນເຊົ້າແລ້ວ ເຮົາບໍ່ມີແນວເຮັດ ເຮົາຊິຄຽດເຊົ້າ. ໂດຍ ໝູ່ຕື່ນສວຍ ເຮົາຊິໄປບັງຄັບໃຫ້ໝູ່ຕື່ນບໍ່ໄດ້ແມ່ນບໍ່ລະ? ແມ່ນ ປະມານນັ້ນ. ໂດຍ ແຕ່ເຮົາຕື່ນເຊົ້າ ເຮົາກໍບອກໝູ່ດີໆວ່າ ເຮົາຕື່ນເຊົ້າແລ້ວ ເຮົາບໍ່ມີແນວເຮັດ ເຮົາໄປເບິ່ງວຽກເບິ່ງງານຖ້າໝູ່ເດີ. ໂດຍ ແລ້ວໝູ່ຕື່ນແລ້ວຕາມມາ. ນ້ອງຟັງມື້ນີ້ຮູ້ສຶກແນວໃດຊະ? ໂອເຄ ກໍດີແມ່ນ ໂດຍ ດີໃຈແມ່ນບໍ່ລະ? ໂດຍ ບໍ່ໄດ້ຜິດຫຍັງ. ນັ້ນແຫຼະ ຄືຂ້ອຍຈຶ່ງບອກ ຄືຊ່ວງນັ້ນມາຮອບກ່ອນນີ້ ອ້າຍບອກວ່ານ້ອງກໍວ່າ ເຈົ້າຕື່ນເຊົ້າໄປຍົກເຮືອນຍົກຊານກໍໄປກ່ອນໂລດ. ຢ້ານລາວຖ້າອ້າຍຊິເຮັດກິນຫຍັງຖ້າອ້າຍ ມັນຈະໃຫ້ສະບາຍໃຈເບິດທັງສອງຝ່າຍນະ. ຕົວຢ່າງອີກ ໂອເຄ ຂໍໂທດເດີ ຖາມຫຼາຍ. ບໍ່ເປັນຫຍັງ. ໂດຍ ຕົວຢ່າງວ່າອ້າຍຢາກໄປເຊົ້າ ແຕ່ວ່ານ້ອງວ່າ ຖ້າໄດ້ບໍ່? ຖ້າກັນ ຖ້າກັນນີ້ກໍ ແມ່ນໆ ຖ້າກັນໄດ້ບໍ່? ຖ້າໝູ່ໃຫ້ຖ້ານີ້ເຮົາກໍຖ້າ ເພື່ອວ່າບໍ່ເສຍນ້ຳໃຈໝູ່ເນາະ. ກໍຖ້າໝູ່ວ່າ ຖ້າໝູ່ບອກໃຫ້ຖ້າຫັ້ນນະ ກໍຖ້າໝູ່ ຖ້າວ່າຖ້າແລ້ວ ກໍຕ້ອງມີກຳນົດອີກໄດ໋ບາດນີ້ເດີ. ເຮົາຕ້ອງເອົາຫຼັກການມາເປັນທີ່ຕັ້ງວ່າ ມີກຳນົດວ່າ ໝູ່ວ່າ ຖ້າໄດ້ບໍ່ເຄິ່ງຊົ່ວໂມງເນາະ ຖ້າໄດ້ບໍ່ຊົ່ວໂມງໜຶ່ງ ໂດຍ ເຮົາອາບນ້ຳກິນເຂົ້າກ່ອນ ແລ້ວເຮົາຊິໄປ. ຖ້ານ້ອງຮັບໄດ້ກະ ໂດຍ ນ້ອງກໍບອກຕົງໆວ່າ ໂອເຄ. ຖ້ານ້ອງວ່າ ໂອ້ຍ ເຮົາຕິດດ່ວນອີ່ຫຼີນີ້ ເຂົາຖ້າຢູ່ ກໍບອກໝູ່ຕົງໆວ່າ ໝູ່ເອີຍ ເຮົາຂໍໄປກ່ອນ ເຂົາຖ້າເຮົາລໍບໍ່ໄດ້ອີ່ຫຼີ. ໂດຍ ມັນກໍບໍ່ເປັນຫຍັງຫັ້ນນະ ເວົ້າກັນຕົກແຕກຫັ້ນນະ. ເຂົ້າໃຈນະ. ແມ່ນ. ໂດຍ ໂດຍ. ມີຫຍັງອີກບໍ່? ເບິດ ເບິດແຫຼະ. ປະມານນັ້ນ ສ່ຳນັ້ນ. ຖາມໂລດ ຖາມໂລດ. ມີແຕ່ວ່າ ມີທາງອອກ ມີແຕ່ວ່າໃຫ້ເຮັດແນວໃດໃຫ້ເຮົາດີທີ່ສຸດອີກ ຢາກຮູ້ ດີທີ່ສຸດບໍ່? ໂດຍ ຄືມີແຕ່ສອງຢ່າງ. ໂດຍ ສອງຢ່າງເລີຍນ້ອງ ສຳລັບບໍ່ເຈັບ. ແມ່ນ ບໍ່ໄດ້ມີຫຍັງຫຼາຍ ຄືຫຼຸດຜ່ອນໂຕຫຍອກລົງ. ໂດຍ ບໍ່ໃຫ້ເວົ້າ ບໍ່ໃຫ້ແຊກພຸ້ນແຊກພີ້ ບໍ່ໃຫ້ຫຍອກຜູ້ນັ້ນຜູ້ນີ້ເກີນໄປ. ໂດຍ ຢາກໃຫ້ແບບວ່າເຮົາແບບທຳມະດານີ້ນະ ສຸຂຸມແບບນີ້ ຄືບ່າວໂກນີ້. ໂດຍ ເວລາໝູ່ເວົ້ານີ້ກະ ເຮົາກະຢືນຢູ່ ເຮົາບໍ່ຕ້ອງສອດຊີ້ນະ ມັນກະເປັນອາຍຸງັກໆໃນນັ້ນເດ້ ມັນກະເປັນບໍ່ງາມປະມານນັ້ນ. ໂດຍ ກະບໍ່ໄດ້ມີຫຍັງ. ໂດຍ ໂດຍ ແລ້ວກະບໍ່ໃຫ້ເປັນຄົນທີ່ນ້ຳເຕັມແກ້ວ. ໂດຍ ໝູ່ບອກກະໃຫ້ຟັງ. ໂດຍ ແມ່ນໝູ່ບອກ ບໍ່ເອົາແບບນີ້ ເອົາແບບນີ້ ບໍ່ຢາກໃຫ້ເອົາຄວາມຄິດເຮົາເປັນທີ່ຕັ້ງຫັ້ນແຫຼະ. ໂດຍ ໂດຍ ຢຸດເບຣກກ່ອນ ແມ່ນບໍ່? ແມ່ນບໍ່? ຈັກໜ້ອຍໃສ່. ໂອເຄ ໂອເຄ ສອງຢ່າງ ໂດຍ ສ່ຳນັ້ນ. ໂດຍ ໂດຍ ຈະຈຳຄຳນີ້ຕະຫຼອດໄປ. ຖ້ານ້ອງເຮັດໄດ້ສອງຢ່າງນີ້ແຫຼະ ບໍ່ມີແນວຕິ. ໄດ້ແນ່ນອນ. ໄດ້ບໍ່? ໄດ້. ໂອເຄ ຖ້າເບິ່ງ. ໂອເຄ ໂອເຄ ນຽບເລີຍ ນຽບເລີຍ ນ້ອງເຮັດໄດ້ນີ້ນຽບເລີຍ. ສຳລວມກາຍ ວາຈາ ແລະ ຈິດໃຈ. ບາງທີເບົາໂກມາ ບາງທີເບົາໂກ ແລ້ວແຕ່ລາວໃຫ້ເວົ້າບໍ່ ຕ້ອງຖາມລາວກ່ອນເດ້. ເອົາດີໆເດ້ ເອົາເດີ ເອົາ ເອົາ ພໍແລ້ວບັດນີ້ ສາກໜ້າກາກເລີຍ ດຽວໆ ກະສາກໜ້າກາກເລີຍ. ເວົ້າຄືຊິຫຼາຍນີ້ ເວົ້າເນາະ ເວົ້າໃຫ້ເພິ່ນຄືຊິຫຼາຍນີ້. ບໍ່ໂລດ ບໍ່ເປັນຫຍັງ ແລ້ວກໍບ່າວນົງ ແລ້ວກໍບ່າວຕູນ ກໍເວົ້ານຳກັນ ໝ່ອງໃດຫັ້ນນະ ທີ່ວ່າມັນບໍ່ດີຫັ້ນນະ ກໍບອກກໍສອນກັນຫັ້ນນະ. ເປັນການ ບັດນີ້ທາງບ່າວຕຽງອີກ ເບິ່ງບ່ອນໃດທີ່ບ່າວໂກບໍ່ເອົາໃຈໃສ່ຫັ້ນນະ ໃຫ້ເພິ່ນຕິ ຫຼືວ່າຊົມໄດ້ຫັ້ນນະ. ສຳລັບບ່າວໂກນີ້ກະບໍ່ໃຫ້ຄຽດກັນເດີ ໂດຍໆ ແຕ່ວ່າເປັນການເວົ້າແບບວ່າ ໂດຍໆ ໂອ້ລົມກັນເນາະ ໂດຍໆ ຮັກແນະນຳ ຮັກແພງຈັ່ງແນະນຳຫັ້ນນະ ໂດຍໆ ເນາະ ໂດຍໆ ຖ້າເຮົາບໍ່ຮັກບໍ່ແພງ ເຮົາກໍບໍ່ບອກດອກ ທຳຄືຄົນອື່ນແມ່ນບໍ່ລະ? ແມ່ນ ມຶງເຮັດໄດ້ກໍເລື່ອງຂອງມຶງແມ່ນບໍ່ລະ? ແມ່ນ ແຕ່ອັນນີ້ໝູ່ພວກເຮົາກໍຢາກໃຫ້ໄດ້ດີ ເຮົາຈັ່ງບອກ ໂດຍໆ ນະ ນຳກັນຫັ້ນນະ ຢາກໃຫ້ມັນໄປນຳກັນຕະຫຼອດລອດຟັ່ງນຳກັນຫັ້ນນະ. ສຳລັບບ່າວໂກນີ້ກະຊິຄ້າຍໆບ່າວຕູນຢ່າງໜຶ່ງ ຫຼາຍໆເນາະ ບ່າວຕູນນີ້ກໍໄດ້ ເອີຍ ສວຍນະ ຄ້າຍໆບ່າວຕູນ ອັນນີ້ຄື ອັນນ່າ ເອົາຂໍ້ທີ່ ໂດຍໆ ທີ່ດ້ອຍໂລດເນາະ ໂດຍໆ ແຕ່ຂໍ້ດີກໍມີຫຼາຍ ຄືບ່າວຕູນ ອັນໂກນີ້ກໍເປັນຄົນທີ່ແບບຄ້າຍໆຄືບ່າວເຈັບ ບຸກໄປໄດ້ທົ່ວທີບທົ່ວແດນ ເປັນຄົນສາຍລຸຍ ເລື່ອງໄປຕາມບ້ານນອກຄອກນານີ້ ບໍ່ໃຫ້ເວົ້າ ພີ່ນ້ອງເອີຍເນາະ ບໍ່ຕ້ອງຫ່ວງເລີຍ ບໍ່ຢ້ານຫຍັງ ແຕ່ວ່າເຮົາ ມື້ນີ້ເຮົາຊິບໍ່ເວົ້າເລື່ອງດີນະ ເລື່ອງດີມັນກໍຫຼາຍແຫຼະ ແຕ່ວ່າເຮົາຊິເວົ້າແບບ ນ້ອງເພິ່ນຢາກໃຫ້ບ່າວຕຽງນີ້ຕຳໜິຈຸດດ້ອຍ ຈຸດເສຍ ຈຸດດ້ອຍຂອງແຕ່ລະຄົນຫັ້ນນະ ເຮົາກໍເວົ້າຈຸດດ້ອຍເລີຍ ເພາະວ່າເວົ້າແລ້ວມັນຊິຍາວໂພດ ຈຸດດ້ອຍບ່າວໂກນີ້ ກໍຄືຢາກໃຫ້ເປັນວິໄນ ໂຕວິໄນນີ້ກໍສຳຄັນ ໂດຍ ໂຕຢາກຂາດວິໄນຈັກໜ້ອຍໜຶ່ງ ໂດຍ ສົມມຸດວ່າເຮົາ ຍົກຕົວຢ່າງ ເຮົາໄປມື້ນີ້ ເຮົາອາດຈະໄປຖ່າຍຄລິບໄດ້ຫຼາຍໝູ່ບ້ານ ບາງເທື່ອອາດຈະຢຸດເລີຍກໍມີ ມື້ສອງສາມມື້ ແລ້ວກໍບໍ່ໄປເລີຍກໍມີ ນີ້ນະ ໂຕນີ້ຖືກຢູ່ບໍ່? ແລະ ບາງມື້ກໍບໍ່ໄດ້ໄປ ແລ້ວຢາກໃຫ້ ຖ້າມັນເປັນໄປໄດ້ກໍເພີ່ມ ກົດດັນຕົວເອງຂຶ້ນມາອີກ ອັນນີ້ກໍເພື່ອຜົນດີຂອງເຈົ້າ ໂດຍ ແລ້ວມັນກໍເວົ້າງ່າຍ ໄດ້ເງິນຫຼາຍ ກໍໄດ້ໂຄສະນາຫຼາຍ ເຮົາມີຄລິບຫຼາຍ ແລ້ວກໍຈຸດໜຶ່ງຫຼັກໆເລີຍກໍຢາກໃຫ້ເອົາໃຈໃສ່ເລື່ອງໃນການເວົ້າກັບໝູ່ກັບພວກຫັ້ນແຫຼະ ໂດຍ ເນາະ ລາງເທື່ອອ້າຍກໍຕາມທີ່ເວົ້າຕົງໆໄດ້ເດີ ໂດຍ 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 ຕົງໆເລີຍກໍໄດ້ ຈຶ່ງຈະໄດ້ຮູ້ໄດ້ ຮັບໄດ້ ໄດ້ ໄດ້ບໍ່? ໄດ້ ອັນນີ້ຄືທາງ ທຳໃຈກ່ອນ ໂດຍ ສູ້ໆ ທາງໃນທີມງານກໍແບບວ່າລາງເທື່ອກໍກະຊິບເປັນຫຍັງມາຫັ້ນນະ ວ່າບ່າວໂກ ລາງເທື່ອເຮົາແຊັດໄປ ແລະຖາມເຮົາ ພໍເຮົາຕອບແລ້ວ ເຮົາສົ່ງໄປ ໝູ່ອ່ານກໍງຽບກິບເລີຍ ເບິດມື້ກໍບໍ່ຕອບເຮົາ ໄປຊີ້ນະ ມີບໍ່ໂຕນີ້? ມີ ມີ ຍອມຮັບ ກໍ ໄປຫຼືບໍ່ໄປຍັງບໍ່ຮູ້ ຊິໄປຫຼືບໍ່ໄປກໍບໍ່ບອກເຮົາ ໄປຊີ້ນະ ເຮົາກໍຖ້າຢູ່ເບິດມື້ ໄປຊີ້ນະ ຕອນນັ້ນກໍຖ້າເດ້ ມັນກໍ ແມ່ນ ໂຕນີ້ກໍຢາກໃຫ້ປັບປຸງໜ້ອຍໜຶ່ງນະ ຄືວ່າຊິຍາກສ່ຳໃດເຮົາກໍຍາດມາກ່ອນຫັ້ນນະ ເຮົາຊິຂັບລົດຂັບຫຍັງກໍແມ່ນ ຖ້າມັນອັນນັ້ນຫຼາຍກໍບໍ່ເປັນຫຍັງ ເຮົາຈອດຈັ່ງເວົ້າກໍໄດ້ ແຕ່ວ່າເຮົາພໍຕອບໄດ້ ເຮົາກໍຢາກຕອບກ່ອນ ໂດຍ ຄືຊິໄປຫຼືບໍ່ໄປ ກໍໃຫ້ບອກຕົງໆໂລດ ໂດຍ ວ່າໝູ່ເອີຍ ເຮົາຍາກມື້ນີ້ ບໍ່ໄດ້ໄປນຳບໍ່ໄດ້ເດີ ໂດຍ ຖ້າວ່າໂອເຄ ໝູ່ກໍຊິໄດ້ຮູ້ວ່າ ບ່າວໂກບໍ່ໄປ ເຮົາກໍລຸຍເຕັມທີ່ ບັດອັນນີ້ລາງເທື່ອໄປທາງໃດໝູ່ມື້ນີ້ ໝູ່ຕອບໄປວ່າ ຊິເຂົ້ານັ້ນນີ້ເດີ ມາເດີ ອ່ານປຶບ ບໍ່ຕອບ ບາດນີ້ ສະຫຼຸບຈັກເຈົ້າຊິໄປນຳເຮົາຫຼືບໍ່ໄປ ໄປຊີ້ນະ ກັບວ່າ ດຽວຂໍ ເອົາເລີຍ ເວລາເສັດແລ້ວກໍ ບ່າວໂກ ບ່າວອານົງນີ້ໂດນດຸນະ ໃຫ້ລາວ ຊິໄປກໍໂດນຄືກັນ ວ່າໄປນະ ແມ່ນ ບໍ່ໄປກໍບໍ່ໄປ ເຮົາກໍຖ້າ ແມ່ນ ແມ່ນ ຄືເວົ້າງ່າຍຄືໃຫ້ມັນຊັດເຈນ ໂດຍ ບໍ່ຢາກໃຫ້ມັນກ້ຳກຶ່ງຫັ້ນນະ ຊິໄປ ຊິໄປ ແຕ່ວ່າຖ້າໄດ້ອາບນ້ຳນະ ແມ່ນ ເຮົາກໍຖ້າ ແມ່ນ ຈົນຄ່ຳ ແຕ່ສົມມຸດວ່ານ້ອງກະເວລາປຶບ ນ້ອງຢູ່ບ້ານເນາະ ຢູ່ບ້ານນີ້ ກະວ່າຊິມາຮອດໝູ່ນີ້ປະມານຈັກໂມງ ຊົ່ວໂມງໜຶ່ງກໍບອກໂລດວ່າ ເຮົາຂໍເວລາອີກຊົ່ວໂມງໜຶ່ງ ເຮົາໄປຮອດ ເຮົາອາບນ້ຳຫຼືນູ່ນ ເຮົາຂັບລົດກ່ອນ ໃຫ້ບອກໝູ່ຊັດເຈນຫັ້ນນະ ໂດຍ ກໍແຄ່ນັ້ນແຫຼະ ແລ້ວກໍເລື່ອງຖ່າຍຄົງຖ່າຍຄລິບ ເຮົາກໍເຄົາລົບກັນດີທີ່ສຸດເດີ ໂດຍໆ. ບໍ່ຢາກໃຫ້ແບບວ່າ ມື້ນັ້ນມື້ນີ້ ເວລາຜູ້ນັ້ນຜູ້ນີ້ວິວຂຶ້ນນະ ຕ້ອງໄປຍາດຖ່າຍ ຕ້ອງພ້າວລັດລົງກ່ອນ ຫຍັງແບບນັ້ນ ມັນຊິແຕກຄໍກັນ. ໂດຍໆ. ຕ່າງຄົນໃຜກໍຢາກໄດ້ເບິດ ແຕ່ວ່າເຮົາກໍເບິ່ງວ່າ ຜູ້ນີ້ໂອເຄ ນູ້ນ ອັນເຂົາໂອເຄບໍ່ ຫຼືວ່າຈັ່ງໃດ ເຮົາກໍຖາມກັນ ໝູ່ຖ່າຍແລ້ວບໍ່ ນັ້ນນູ້ນນີ້ນີ້ນະ ເຮົາກໍໄປນຳກັນຫັ້ນນະ. ໂດຍໆ. ເວົ້າໃຫ້ຖືກກັນຫັ້ນນະ. ຖ້າໝູ່ໄດ້ແລ້ວໜຶ່ງກໍລຸຍເລີຍຊີ້ນະ. ລາງເທື່ອ ອັນນີ້ບໍ່ໄດ້ເວົ້າໃນທີມງານນີ້ດອກ ແຕ່ມັນກໍມີ ໂດຍ ໄອ້ທີ່ຜ່ານມາແລ້ວ ແບບຢາກໄດ້ວິວເກີນໄປ ຢາກໄດ້ຍອດເກີນໄປແລ້ວ ຈົນບໍ່ໄດ້ສົນກັບໝູ່ນະ ແຕກຄໍກັບໝູ່ກໍຍອມນະ ດຽວນີ້ຫັ້ນນະ. ເພື່ອແບບນັ້ນ ມັນບໍ່ຢາກໃຫ້ເຮັດແບບນັ້ນ. ໂດຍໆ. ເລື່ອງເງິນເລື່ອງທອງ ເລື່ອງວິວເລື່ອງຫຍັງ ມັນກິນບໍ່ຍາວນະ ແຕ່ວ່າໝູ່ພວກຮັກແພງກັນນີ້ກິນຍາວສຸດລະ. ມີໝູ່ມີພວກຈັ່ງໃດກໍດຶງກັນໄດ້ຂຶ້ນຍອດ ບໍ່ຕົກບໍ່ຕ່ຳດອກ ຜູ້ນີ້ຕົກຜູ້ນັ້ນດຶງກັນຂຶ້ນ ຊ່ອຍກັນຂຶ້ນ ຄືຕົກນ້ຳສ້າງແຫຼະ ເກາະມືກັນຂຶ້ນ. ແນວໃດເຂົາກໍໄດ້ນະ. ແມ່ນ. ບໍ່ຕ້ອງວ່າ ມື້ນີ້ນະ ຄືເຮົາໄປນຳກັນນີ້ກໍປ່ຽນກັນແຫຼະ ຜູ້ນັ້ນວ່າງ ຜູ້ນີ້ວ່າງ ກໍເວົ້າກັນນີ້ ບໍ່ມີຫຍັງອີ່ຫຍັງມາກມາຍດອກ ມັນນີ້ມັນຄືຄວາມສຸກຫັ້ນນະ. ໂດຍໆ. ແຕ່ເຮົາກະຕືລືລົ້ນແບບອິດສະຍາ ລິດສະຍາ ຢາກໄດ້ອີ່ຫຍັງເກີນໄປ ມັນທຸກເຮົາເດ້ຊະ ມັນທຸກໃນໃຈ ມັນມີເຮັດງານບໍ່ມີຄວາມສຸກ ມັນກໍ ທໍ້ບັດນີ້ ມັນກົດດັນໂພດ ຄຳເວົ້າຄຳຈາກໍບໍ່ເປັນຂອງໂຕເອງບັດນີ້ ເວົ້າພ້າວກົດດັນເກີນໄປນີ້ ມັນກໍປະມານນັ້ນແຫຼະ ກໍບໍ່ໄດ້ມີຫຍັງດອກ. ໂດຍໆ. ຈຸດເນັ້ນໆສຳຄັນເລີຍກໍຄືໂຕນີ້ແຫຼະ ເບົານຸ່ງເບົານີ້ ອ່ານແລ້ວບໍ່ຕອບນີ້. ໂຕຊັດເຈນກໍແມ່ນຄວາມຈິງອີ່ຫຼີ. ນັ້ນແຫຼະ ກໍແມ່ນ ແຕ່ວ່ານ້ອງກໍຮູ້ເອງແລ້ວວ່າ ມັນແມ່ນອີ່ຫຼີໂຕນີ້ແມ່ນບໍ່? ໂດຍ. ໄປກໍໄປນະ. ແມ່ນ ໃຫ້ມັນຊັດເຈນແຄ່ນັ້ນແຫຼະ ໂຕອື່ນກໍບໍ່ມີແນວຕິດອກ ກໍໂອເຄ. ຖ້ານ້ອງນຸ່ງແລ້ວແມ່ນບໍ່? ເຮົາກໍເປັນຜູ້ໃຫຍ່ ຜູ້ນີ້ເທື່ອມັນຖ້າແຕ່ 10 ໂມງຮອດບ່າຍ 2 ມັນເສຍເວລາໄປເທົ່າໃດນະ. ໄປບໍ່ໄດ້ແລ້ວ. ແມ່ນ ປະມານນັ້ນ. ເຮົາຢາກໄປແຕ່ເຊົ້າແຕ່ສ່ຽວ ເພາະຍັງໜຸ່ມນ້ອຍເດ້. ໂດຍ. ກໍບໍ່ໄດ້ມີຫຍັງຫຼາຍດອກເນາະ. ໂດຍໆ ໂອເຄ ແຄ່ນັ້ນແຫຼະ. ມີຫຍັງ ໃຈຫຼາຍ ຖາມບໍ່? ໂດຍ. ປະຕູນນີ້ ມີແນວຊິເວົ້າບໍ່? ມີຊິຖາມບໍ່? ໝູ່ຄູ່ນີ້ເວົ້າຕັ້ງແຕ່ໄດ້ມາແລ້ວ ບໍ່ເວົ້ານີ້ ເວົ້າຕັ້ງແຕ່ນັ່ງເວົ້າກັນຕະຫຼອດ. ເອົາອີກ ໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງຫັ້ນນະ. ບ່ອນໃດທີ່ວ່າມັນບໍ່ດີກໍສອນກັນໃຫ້ຜູ້ໃຫຍ່ເພິ່ນເບິ່ງ. ແມ່ນ ເຮົາຕັກເຕືອນກັນກໍຈະໃຫ້ໄດ້ດີຫັ້ນແຫຼະ. ເວລາເວົ້າໃນຫຼັງໄມກໍຄືແນວນັ້ນ. ແມ່ນໆ ກໍຄືຫຼັງໄມ ຄືຫຼັງໄມຫັ້ນແຫຼະ ຄືຈັ່ງຊີ້ພີ່ນ້ອງເນາະ. ສຳລັບເຮົານະ ຄືຈັ່ງຊີ້ ຄືເບົາໂກ ເບົານົງ ຫຍັງ ເບົາເຈັບ ບາງຢ່າງນະ ເບົາຝົນ ເວລາມີຫຍັງເຮົາຈະບໍ່ຄ່ອຍເວົ້າໃນໜ້າໄມຫັ້ນນະ. ເຮົາກໍເວົ້າຫຼັງໄມເອົາ. ແມ່ນ ຢ່າງວ່າ ແຕ່ຢ່າງວ່າຄືນ້ອງຜິດນະ ເບົາໂກກໍມາເວົ້າ ເອີຍ ຕູນ ຢ່າເຮັດແບບນີ້ເດີ ມັນບໍ່ດີໃດ໋ ນະ. ກໍຫຼາຍເທື່ອຢູ່ ຄືເບົາໂກຍອມຮັບເວີ ຄືສົມມຸດວ່າຕູນເຮັດຜິດນະ ເພິ່ນກໍມາເຕືອນໃນຫຍັງ ຢ່າເຮັດແບບນີ້ເດີ ຕູນກໍ ເວລາເຮົາຖ່າຍຄລິບຫຍັງນີ້ ມັນກໍ ແມ່ນ ບາງທີເຮົາ ແຕ່ວ່າກໍເບົາຕຽງນະ ກໍນ້ອງເພິ່ນຊິຖາມນະ ຄືນ້ອງເພິ່ນຍັງບໍ່ເຫັນເບົາຕຽງເວົ້າຊຶ່ງໆໜ້ານະພີ່ນ້ອງ. ແມ່ນ. ເພາະວ່ານ້ອງເພິ່ນອາດຈະຮູ້ວ່າເບົາຕຽງອາດຈະມີແນວທີ່ວ່າຢາກຕຳໜິຢູ່ ແຕ່ວ່າເບົາຕຽງນີ້ເປັນຄົນທີ່ບໍ່ຮັກໜ້າໃຜນະ ບໍ່ເວົ້າ ບໍ່ຊີ້ໜ້າແລ້ວແບບນີ້ນີ້ ບໍ່ເວົ້າ. ແມ່ນ ບໍ່ເວົ້າ ຢາກຮູ້ນະ ທີ່ທາງທີມງານຢາກຮູ້ ໝ່ອງໃດທີ່ວ່າ ແມ່ນ ມັນ ແມ່ນ ມີແຕ່ວ່າຖ້າວ່າມັນໃນນັ້ນໃນນີ້ ເຮົາເບິ່ງມັນບໍ່ຢາກຄັກ ກໍມີແຕ່ວ່າກະຊິບກັນໄປ ຄືແບບຜ່ານບ່າວນົງ ລາງເທື່ອກໍບອກນ້ອງເພິ່ນແດ່ເດີວ່າ ອັນໃຫ້ອັນບໍ່ຫຼິ້ນຫຼາຍໂນ່ນນີ້ນັ້ນ ປະມານນີ້ແຫຼະ. ແຕ່ວ່າບ່າວຕຽງຄືບໍ່ຢາກເວົ້າຫັ້ນນະ ໄປເວົ້າໄປແລ້ວມັນຊິວ່າ ໂອ້ ອ້າຍຄືເວົ້າຮຸນແຮງແທ້ໂນ່ນນີ້ນັ້ນ ເຮົາກໍບໍ່ຢາກເວົ້າ ດຽວມັນຊິກະທົບຈິດໃຈກັນຫັ້ນແຫຼະ. ໂດຍ ເວົ້າງ່າຍໆຊະ ບ່າວນົງຊິເວົ້າຫຼາຍກໍບໍ່ໄດ້ອີກ. ແມ່ນ. ຄືເຄິ່ງກາງ ພີ່ນ້ອງເອີຍ. ແມ່ນ ກໍໃຫ້ເຕືອນພໍໃຫ້ສະກິດໃຫ້ຮູ້ຫັ້ນແຫຼະ. ແຕ່ທັງນີ້ທັງນັ້ນກໍບາງເທື່ອນີ້ ຄົນເຮົານີ້ ເຮົາຢາກໃຫ້ເຂົາໄດ້ດີຈົນເກີນໄປນີ້ ເຂົາກໍຊັງເຮົາອີກໄດ໋. ອີ່ຫຼີ. ແມ່ນ. ອັນນີ້ເລື່ອງຈິງໃດ໋ ອ້າຍເຄີຍຜ່ານມາແລ້ວຫຼາຍແລ້ວນ້ອງ ແບບເວົ້ານຳເຂົາກະຕິກກະໄຕ ຊ່ຳກວ່າຮອດລູກຮອດເຕົ້າ ຜູ້ຢາກໃຫ້ເຂົາໄດ້ດີນະ. ແມ່ນ. ເຂົາວ່າເຮົາຈຸກຈິກເຂົາໂພດ. ແມ່ນ. ສອນຫຼາຍໂພດ. ແມ່ນ. ເຂົາວ່າເຮົາບໍ່ຮັກບໍ່ແພງ ເຮົາບໍ່ຢາກໃຫ້ເຂົາໄດ້ດີ ເຮົາຊິບອກຫຍັງ ແມ່ນບໍ່ລະ? ຄືຄົນອື່ນນະຈະໄປເສບຢາບ້າ ໄປລັກຂະໂມຍເຮົາ ແລ້ວແຕ່ມຶງ. ແມ່ນບໍ່ລະ? ແມ່ນ. ຢາກເຮັດກໍເຮັດໄປໂລດຫາ ເຮົາຊິບອກຫຍັງ ແຕ່ເຮົາບໍ່ຮັກເຂົາ ບໍ່ຫວັງດີຕໍ່ເຂົາ ກໍແລ້ວແຕ່ເຂົາ ເຂົາເຮັດບໍ່ດີ ເຂົາກໍໄດ້ບໍ່ດີ. ແຕ່ອັນນີ້ເຮົາກໍຄິດວ່າເປັນນ້ອງເປັນນຸ່ງເຮົາ ແນວບໍ່ດີ ເຮົາກໍບໍ່ຢາກໃຫ້ໄດ້ແນວບໍ່ດີນະ ເຮົາຢາກໃຫ້ໄດ້ຮັບແຕ່ແນວດີໆນະ ປະມານນັ້ນ. ແຕ່ບ່າວຕຽງກໍບໍ່ເຄີຍແບບວ່າຊິແບບກະຊາກໜ້າໃຜອີ່ຫຍັງເວົ້າຂະໜາດນັ້ນນະ ແຕ່ກໍບາງເທື່ອກໍເວົ້າເດີໆ ປຽບເປີຍໄປຫັ້ນແຫຼະ ອ້ອມໆໄປຫັ້ນແຫຼະ ພີ່ນ້ອງເອີຍ. ບ່າວຕຽງເປັນຄົນສຽງດັງຢູ່ແລ້ວ ແຕ່ເວົ້າງ່າຍໆ ແຮງຂີ້ເຕັກ ແຮງຊິໄປກັນໃຫຍ່ ແຄ່ເວົ້າຫຍອກນີ້ ລາງເທື່ອບາງຄົນບໍ່ຈັກນິໄສເດ້ວ່າຄືຮ້າຍນະ ທີ່ຈິງນີ້ບໍ່ໄດ້ມີຫຍັງໃນໃຈນີ້ນະ ເປັນຄົນສຽງດັງເດ້ ແຕ່ຫາກນ້ອງເພິ່ນຮູ້ຈັກເບິດແລ້ວເນາະ ກໍບໍ່ໄດ້ຫຍັງ ພີ່ນ້ອງເອີຍ ຄົນບໍ່ຮູ້ຈັກນີ້ ໂອ້ ວ່າບ່າວຕຽງຮ້າຍແຫຼະ ເປັນຄົນປາກດັງໜ້ອຍໜຶ່ງ ປະມານນັ້ນ. ໂດຍ ໂອເຄ ຂອບໃຈນະ ຂອບໃຈຫຼາຍໆ ໃຫ້ນ້ອງອີກ ແລ້ວຊິໃຫ້ອ້າຍເວົ້າບໍ່? ເວົ້າໂລດ ຕາມສະບາຍ. ດຽວມານີ້ ປະທະກັນເນາະ ປະທະກັນ ປະທະກັນ ປະທະນີ້ ຂ້ອຍມີເນາະ ຂ້ອຍມີເນາະ. ອ້າຍກັບອ້າຍປະທະກັນ ເອົາ ໄປກິນເບິ່ງ ອ້າຍກັບອ້າຍປະທະກັນ. ບ່າວນຸ່ງນີ້ ບ່າວຕຽງເປັນຄົນໜຶ່ງແຫຼະທີ່ວ່າເບິ່ງແບບແທບຊິບໍ່ມີຫຍັງຕິເລີຍ ເລື່ອງເວົ້າຊັ້ນຊະເນາະ ອີ່ຫຼີ ນີ້ຄືແບບແທບຊິບໍ່ມີຫຍັງຕິ ເລື່ອງເຮັດການເຮັດງານເຮັດຫຍັງເຮັດນູ້ນເຮັດນີ້ນີ້ ແບບວ່າແບບໃສ່ມຸກໃສ່ໃຈຫັ້ນນະ ແບບວ່າເຮົາບອກວ່າບ່າວນົງໄປເຮັດນີ້ໃຫ້ແດ່ເດີ ໄປນັ້ນນີ້ ກໍຄືເຮັດແທ້ທຳຈິງເນາະ ບໍ່ເຄີຍວ່າອ້ອແອ້ກັບງານບໍ່ອີ່ຫຍັງ ທຸກຢ່າງນີ້ຄືແບບ ນັບຕັ້ງແຕ່ການຕ້ອນຮັບ ຕັ້ງແຕ່ບ່າວຕຽງມາຄັ້ງແລກຈົນຮອດປັດຈຸບັນນີ້ ບໍ່ເຄີຍຂາດຕົກບົກຜ່ອງຫຍັງເລີຍເນາະ ເຮັດແບບໃດເຮັດຄືເກົ່າ ຖືວ່າເປັນບຸກຄົນທີ່ວ່າສະເໝີຕົ້ນສະເໝີປາຍເນາະ ໂຕນີ້ກໍຕ້ອງຍ້ອງຈາກໃຈເດ້ພີ່ນ້ອງເນາະ ທຸກຢ່າງດີເບິດວ່າຊັ້ນຊະ ແຕ່ວ່າໜ້ອຍໜຶ່ງ ຂໍ້ເສຍ ເສຍຕົງທີ່ລາວນະຢາກຫ່ວງໝູ່ຫຼາຍໂພດ ອັນນີ້ເນາະ ທາງບ່າວນຸ່ງນີ້ຢາກຫ່ວງ ກໍຄືຂ້ອຍເວົ້າເມື່ອກີ້ນີ້ແຫຼະ ໂດຍໆ ລາງເທື່ອເຮົາແພງເຂົາຫຼາຍ ເຮົາບອກສອນເຂົາຫຼາຍ ເຂົາຊັງເຮົາຊ້ຳ ໂດຍ ຂ້ອຍເວົ້າຖືກບໍ່? ໂດຍ ໂຕນີ້ແບບວ່າເຮົາຢາກໃຫ້ເຂົາໄດ້ດິບໄດ້ດີ ແລ້ວກໍເຮົາບອກເຂົາຈ້ຳໆ ຈ້ຳໆ ຈ້ຳໆ ຫັ້ນນະ ແລ້ວໝູ່ຄິດວ່າເຮົາຈຸກຈິກເຂົາໂພດ ເຂົາລຳຄານ ໂດຍ ມີແຕ່ບ່າວນຸ່ງນະ ອາດຈະເປັນຄົນແນວນັ້ນເນາະ ແຕ່ກ່ອນນະ ບ່າວຕຽງ ແຕ່ກໍບ່າວຕຽງກໍເວົ້າຫຼັງໄມບ້າງແລ້ວແຫຼະ ບອກກັບບ່າວນຸ່ງນັ້ນແຫຼະວ່າ ໃຫ້ລາວປ່ອຍວາງຊະ ໃຫ້ປ່ອຍວາງລົງນຳຫັ້ນນະ ບໍ່ຢາກໃຫ້ວ່າ ຄືເວົ້າງ່າຍ ຄືເຮົາຢາກໃຫ້ລູກເຂົ້າໂຮງຮຽນ ແຕ່ວ່າລູກເພິ່ນບໍ່ມັກ ບັດນີ້ໄປຍັດເຂົ້າໂຮງຮຽນກໍລັກອອກໄປຫຼິ້ນຄືເກົ່າຫັ້ນນະ ມັນປະມານນັ້ນນະ ບ່າວຕຽງກໍບອກບ່າວນຸ່ງວ່າ ໃຫ້ເຈົ້າປ່ອຍວາງນຳ ເຮົາຊິໄປບັງຄັບຈິດໃຈໃຜບໍ່ໄດ້ນະ ມີແຕ່ວ່າ ແມ່ນຢູ່ ເຮົາຢາກໃຫ້ເຂົາໄດ້ດິບໄດ້ດີ ແຕ່ວ່າ ໂດຍ ເຮົາກໍຕ້ອງວາງໂຕເປັນກາງວ່າ ເຮົາກໍ ຖ້າມັນ ນ້ອງເພິ່ນບໍ່ຢາກເຮັດໄປຄືເຮົາຫັ້ນ ເຮົາກໍບັງຄັບນ້ອງເພິ່ນບໍ່ໄດ້ ມີແຕ່ວ່າປ່ອຍວາງ ມີແຕ່ວ່າເຮົາຊິເຮັດຫຍັງ ເຮົາຊິໄປໃສ ເຮົາຊິເຮັດຫຍັງກໍຕ້ອງຖາມນ້ອງເພິ່ນກ່ອນວ່າ ເພິ່ນໂອເຄບໍ່ ຖ້າເພິ່ນບໍ່ໂອເຄກໍບໍ່ເປັນຫຍັງເນາະ ຖ້າເພິ່ນວ່າງກໍມາ ເພິ່ນບໍ່ວ່າງກໍບໍ່ເປັນຫຍັງຫັ້ນນະ ບໍ່ອອກແນວທີ່ແບບວ່າບໍ່ຈີ້ນ້ອງເພິ່ນເກີນໄປ ຢ້ານນ້ອງເພິ່ນມຸດມັດຫັ້ນແຫຼະ ປະມານນັ້ນ ຄືບ່າວນົງນີ້ຊິອອກແນວແບບວ່າເປັນຫ່ວງ ຖ້າຫ່ວງໄປກໍຫ່ວງຈົນເກີນຫັ້ນນະ ຫ່ວງເກີນ ອັນນີ້ຂ້ອຍເວົ້າຖືກຢູ່ບໍ່? ໂດຍ ບໍ່ ແບບວ່າ ຄືບ່າວຕຽງມານີ້ ຮູ້ວ່າຊິມານີ້ກໍເອົາລະ ທາງນີ້ ມາຮອດຈັກໂມງ ຊິເຮັດກັບເຂົ້າໄວ້ໃຫ້ຊີ້ນະ ທີ່ຈິງເຮົາກໍບໍ່ຢາກໃຫ້ຂະໜາດນັ້ນ ກໍດີແຫຼະ ສິ່ງທີ່ວ່າເພິ່ນຮັກເພິ່ນແພງ ເພິ່ນຕ້ອນຮັບ ມັນເປັນການດີ ແຕ່ວ່າບາງເທື່ອເຮົາກໍອີ່ຕົນບ່າວນົງນຳແຫຼະ ເພິ່ນແບບວ່າ ໂອ້ ມັນລຸກลี้ລຸກລົນຢູ່ທີ່ຕຽມນູ້ນຕຽມນີ້ຫັ້ນນະ ເຮົາກໍແບບສະບາຍສະບາຍ ສົມມຸດວ່າບໍ່ຕ້ອງແບບວ່າໃຫ້ຫຼຸດໂຕນີ້ລົງຫັ້ນແຫຼະ ໂດຍ ແຕ່ມັນເປັນທຸກເຈົ້າຫັ້ນນະ ໂດຍ ເປັນຫ່ວງໝູ່ຫຼາຍກໍຢ້ານມັນເປັນທຸກເຈົ້າ ທັງເບິດທັງມວນກໍບໍ່ມີຫຍັງດອກ ບ່າວນົງກໍດີເບິດທຸກຢ່າງພີ່ນ້ອງເນາະ ມີແຕ່ວ່າຢາກ ໂຕນີ້ບໍ່ຢາກໃຫ້ມັນເປັນທຸກເຈົ້າຂອງຫັ້ນແຫຼະ ໂດຍ ຢາກລົດອັນນັ້ນລົງໜ້ອຍໜຶ່ງ ມີແຕ່ວ່າວາງໂຕ ປ່ອຍວາງຫັ້ນແຫຼະ ຖືວ່ານ້ອງເພິ່ນ ຫຼືວ່າແນວໃດບໍ່ໄດ້ດັ່ງໃຈເຮົາກໍມີແຕ່ປ່ອຍວາງ ຄືພະພຸດທະເຈົ້າສອນຫັ້ນແຫຼະ ພະພຸດທະເຈົ້າກະໄດ້ເປັນພຽງແຕ່ຜູ້ບອກ ເພິ່ນບອກວ່າ ສອນໃຫ້ເບິດວ່າແນວນີ້ດີ ແນວນີ້ບໍ່ດີ ແຕ່ຖ້າບຸກຄົນນັ້ນຊິເຮັດຕາມຫຼືບໍ່ນີ້ ມັນກະແລ້ວແຕ່ເຂົາ ເຂົາຢາກໄດ້ດີ ເຂົາກະເຮັດຕາມ ເຂົາບໍ່ຢາກໄດ້ດີ ເຂົາກະບໍ່ເຮັດ ໂດຍ ຄືກັນກັບເຮົາເຂົ້າໂຮງຮຽນ ຄູສອນເຮົານີ້ ນີ້ເດີ ກໍໄກ່ ຂໍໄຂ່ ເຮົາບໍ່ເອົາໃຈໃສ່ ເຮົາສົນ ເຮົາບໍ່ຢາກຮ່ຳຢາກຮຽນ ມັນກໍບໍ່ຮູ້ແມ່ນບໍ່ລະ? ແບບດຽວກັນ ອັນນີ້ເຮົາກໍເປັນພຽງແຄ່ຜູ້ບອກ ສ່ວນນ້ອງເພິ່ນຈະເຮັດຕາມເຮົາຫຼືບໍ່ ກະເຮົາບັງຄັບນ້ອງເພິ່ນບໍ່ໄດ້ ຖ້ານ້ອງເພິ່ນວ່າ ອ້າຍບອກເຮົານີ້ມັນດີທຸກຢ່າງ ເຮົາເຮັດ ຢາກເຮັດຕາມ ອັນນັ້ນກໍແລ້ວແຕ່ນ້ອງເພິ່ນ ກໍບໍ່ເນາະ ອັນເຮົາກໍເປັນພຽງຜູ້ບອກຫັ້ນນະ ພະຍາຍາມແບບປ່ອຍວາງຫັ້ນແຫຼະ ທາງບ່າວອານຸງກະບໍ່ຢາກໃຫ້ອັນນັ້ນຫຼາຍ ຢ້ານເປັນທຸກເຈົ້າຂອງເນາະ ທັງເບິດທັງມວນກໍດີ ດີ ດີ ກໍຊົມເຊີຍເນາະ ກໍບໍ່ໄດ້ຕິຫຍັງຈັກຢ່າງ ປະມານນັ້ນ ບ່າວນົງ. ໂດຍ ພີ່ນ້ອງເອີຍ ໂອເຄ ເອົາ ນີ້ກໍຄືແຕ່ວ່າທີມງານລາວໃຕ້ຊຸດແລກ. ບັດນີ້ກໍຢາກໃຫ້ອ້າຍຕຽງຝາກທີມງານລາວໃຕ້ຊຸດສອງຫັ້ນນະ ຊຸດສອງເນາະ ເອີ້ນວ່າ ເປັນຮ້ອຍ ຮະ ຮ້ອຍ ຊຸດສອງຫັ້ນແຫຼະ ບ່າວຝົນ ບ່າວ ກໍເຂົ້າມາເດ້ ບ່າວມິກ ບ່າວຫຍັງຫັ້ນນະ ຫຼືວ່າ ເບິ່ງໄປກ່ອນກໍໄດ້ ໂດຍ ຜ່ານທາງນີ້ເລີຍກໍໄດ້ ແບບເພິ່ນເຂົ້າມາກໍໄດ້ ໃຫ້ຝາກແບບຜ່ານນີ້ເລີຍ. ອໍ ໂອເຄເນາະ ໂດຍ ມີແຕ່ວ່າ ຖ້າທີມງານທີ່ເຂົ້າມາໃໝ່ເນາະ ໂດຍ ທາງອ້າຍບອກ ຢາກແນະນຳນະ ໃຊ້ຄຳວ່າແນະນຳຊະ ໂດຍ ນັ້ນແຫຼະ ແນະນຳແຫຼະ ແນະນຳ ບໍ່ມີຫຍັງຫຼາຍເລີຍ ມີແຕ່ວ່າໃຫ້ເບິ່ງຜູ້ທີ່ວ່າເພິ່ນປະສົບຜົນສຳເລັດມາກ່ອນ ແລ້ວກໍສອງມານີ້ກໍເບິ່ງນີ້ເຮົາກໍຕ້ອງວິເຄາະນຳວ່າມັນສົມຄວນຫຼືບໍ່ຄວນຫັ້ນນະ. ແລ້ວວ່າ ແບບນີ້ເຮົາຄວນເຮັດບໍ່ ຫຼືບໍ່ຄວນ. ແລ້ວກໍໂຕປະເດັນທີສອງນະ ຄືສຳຄັນສຸດແລ້ວໂຕນີ້ ບໍ່ໃຫ້ເປັນຄົນທີ່ວ່ານ້ຳເຕັມແກ້ວ. ໝູ່ບອກກໍຟັງແດ່ ແມ່ນວ່າ ບໍ່ ບໍ່ ຊິເຮັດແບບນີ້ບໍ່ ແບບນີ້ມັນບໍ່ເອົາ ແບບນີ້ຄັກກວ່າຫັ້ນນະ. ບໍ່ຢາກໃຫ້ເປັນແບບນັ້ນນະ ມັນຊິ ໃຜກໍບໍ່ຢາກບອກບາດນີ້ນະ ໃຜກໍບໍ່ຢາກບອກ ບໍ່ຢາກເຕືອນໄດ້ບາດນີ້ ເຕືອນບໍ່ຟັງເດ້ ບອກບໍ່ຟັງ ກະ ຕາມເລີຍ ແລ້ວແຕ່ຈະໄປເຮັດຫຍັງກໍເຮັດ ປະມານນັ້ນນະ. ບໍ່ຢາກໃຫ້ເປັນຄົນທີ່ວ່ານ້ຳເຕັມແກ້ວ ແລ້ວກໍໃຫ້ຮັບຟັງ. ສິ່ງສຳຄັນທີ່ສຸດອີ່ຫຼີກໍຄືເລື່ອງກິລິຍາມາລະຍາດເນາະ. ຢາກໃຫ້ແບບວ່າ ໃຫ້ແບບວ່າສະຫງົບສະຫງຽມ ໃຫ້ແບບວ່າບໍ່ໃຫ້ລັອກໆແລັກໆຫັ້ນນະ. ເຮົາອາດຈະ ບາງຄົນອາດຈະກິນເຫຼົ້າກິນເບຍ ບໍ່ເປັນຫຍັງ ເຮົາບໍ່ໄດ້ວ່າ ສາຍບຸນບໍ່ໄດ້ຫ້າມວ່າຕ້ອງກິນບອກກິນເບຍ ບໍ່ຫ້າມ ບໍ່ ແລ້ວແຕ່ສ່ວນບຸກຄົນ ແຕ່ວ່າຄວາມດີເຮົາກໍຕ້ອງດີ. ໂດຍ ຄວາມທີ່ວ່າ ເຮົາສ່ວນໂຕເຮົາເລີກການເລີກງານ ເຮົາຢາກນັ່ງກິນສັງສັນກັບໝູ່ກັບພວກ ກໍບໍ່ໄດ້ເປັນຫຍັງເນາະ. ເຮົາກໍບໍ່ໄດ້ວ່າເປັນສິດທິບຸກຄົນ ແຕ່ເວລາໄປເຮັດວຽກເຮັດງານກໍໃຫ້ເອົາໃຈໝູ່ໃຈພວກຫັ້ນແຫຼະ ກໍໄປນຳກັນ ກໍບໍ່ຢາກໃຫ້ທີ່ວ່າເອົາຄວາມຄິດສ່ວນໂຕເປັນທີ່ຕັ້ງ ນີ້ສຳຄັນສຸດແຫຼະໂຕນີ້. ມີຫຍັງກໍຕ້ອງປຶກສາຫາລືຖາມນະ ອ້າຍ ແບບນີ້ເຮັດແບບໃດ ແບບນີ້ເອົາແນວໃດ ເຮົາສົມຄວນເຮັດບໍ່ ຫຼືບໍ່ສົມຄວນ ບໍ່ໃຫ້ເອົາເຮັດແລ້ວຜິດແລ້ວຈັ່ງມາ ອ້າຍແກ້ໃຫ້ເຮົາແດ່ ມັນບໍ່ທັນເດ້ໂຕນັ້ນເດ້. ເນາະ ຄືມັນທີ່ອ້າຍບອກນີ້ ອ້າຍຜ່ານມາເບິດແລ້ວ. ໂດຍ ບໍ່ຢາກໃຫ້ແບບຕົກຂຸມຊ້ຳອີກນະ ໃຫ້ຂ້າມໄປເລີຍ ມັນສະບາຍ ມັນຈັ່ງບໍ່ເສຍເວລາເຮົາ. ກໍມີແຕ່ປະມານນັ້ນແຫຼະ ກໍບໍ່ມີຫຍັງຫຼາຍດອກເນາະ. ໂດຍ ມີແຕ່ວ່າໃຫ້ມີວິໄນ ບໍ່ແມ່ນວ່າເຮົາ ໂອ້ຍ ເຮັດຄລິບໃໝ່ໆ ເຮົາຍັງບໍ່ໄດ້ເງິນໄດ້ຄຳຫຼາຍປານໃດ ບັດພໍໄດ້ພໍຢູ່ພໍນັ້ນແລ້ວ ລືມ ຂີ້ຄ້ານ ລືມໂຕຫຍັງໄປ ຫຼາຍໄດ໋ ມີນະ ຈັ່ງຊັ້ນກໍລືມໂຕກໍມີ ໄລ່ລົດຍົງລົດໃຫຍ່ໄປເລີຍກໍ ໂອ້ ລືມໂຕໄປກໍຫຼາຍ. ເກັກມີຫຍັງກໍ ຄຳເວົ້າຄຳຈາກໍບໍ່ຄືເກົ່າແລ້ວບາດນີ້ ຫຼັງຈາກອ່ອນນ້ອມຖ່ອມຕົນກໍບໍ່ຄືອີກນະ ມັນກໍບໍ່ຢາກເຮັດແບບຊັ້ນ. ຄົນເຮົາຖ້າແມ່ນ ຖ້າບໍ່ລືມບຸນຄຸນ ຖ້າບໍ່ເນລະຄຸນນະ ບໍ່ມີວັນຕົກຕ່ຳ ເຊື່ອໂລດເນາະ. ສ່ວນຄືເພິ່ນບອກເພິ່ນສອນເຮົາ ບອກໜ້ອຍໜຶ່ງກະ ຖ້າວ່າເຮົາເຮັດຕາມເພິ່ນ ເຮົາໄດ້ດິບໄດ້ດີກະ ນັ້ນກະຖືວ່າສຸດແລ້ວ. ຄືກັນກັບຄູບາອາຈານສອນເຮົາແຫຼະ ພໍ່ແມ່ບອກເຮົາ ເຮົາປະຕິບັດດີຄືເພິ່ນ ເຮົາໄດ້ດິບໄດ້ດີ ກະຄືວ່າມາຈາກຄຳສັ່ງສອນຂອງພໍ່ແມ່. ຖ້າບໍ່ມີໃຜບອກເຮົາເລີຍກໍບໍ່ໄດ້ຈັກໄດ້ ຕື່ນມາແມ່ຢູ່ ເກີດມາໄປຢູ່ໃນປ່າຢູ່ຜູ້ດຽວ ບໍ່ມີໃຜບອກ ບໍ່ຈັກແລ້ວວ່າອັນນີ້ດີ ອັນນີ້ຊົ່ວ ແມ່ນບໍ່ລະ? ໂດຍ ມັນກໍຕ້ອງມີຄົນບອກ ອັນນີ້ບາບເດີ ອັນນີ້ບຸນເດີ ບໍ່ມີຄົນບອກ ຈ້າງບໍ່ຮູ້. ໂດຍ ໄປເກີດຢູ່ໃນປ່າຜູ້ດຽວ ຕື່ນມາບູບູ ຈັກຈັ່ງໃດ ລາງເທື່ອຂ້າສັດຕັດຊີວິດກໍບໍ່ຮູ້ຈັກຈຳວ່າບາບ. ໂດຍ ບໍ່ມີຜູ້ບອກເຮົາເດ້. ອັນນີ້ກໍຄືກັນ ກໍບໍ່ເປັນຫຍັງດອກ ຕ້ອງຄ່ອຍໆໄປ ບໍ່ຟ້າວກະໂຊກໂຮກຮາກເນາະ. ແບບວ່າບໍ່ໃຫ້ຄ່ອຍລວບລັດຕັດຕອນ ບໍ່ ມັນກໍບໍ່ນັ້ນປານໃດ ຄ່ອຍໄປ ຄ່ອຍສຶກສາໄປ ດີທີ່ສຸດ. ແຕ່ລະຄົນກໍພື້ນຖານດີຢູ່ແລ້ວ ກໍບໍ່ນັ້ນດອກ. ຕາມເບິ່ງນ້ອງເພິ່ນນີ້ ສອງສາມຄົນນີ້ກໍມາລະຍາດດີນະ ກໍບໍ່ໄດ້ເປັນຄົນລັອກໆແລັກໆ ກໍໂອເຄນະ. ເຫຼືອແຕ່ວ່າຕາມບ່າວນົງນີ້ກໍຈົບ. ຄືອ້າຍວິເຄາະເບິ່ງເບິດແລ້ວວ່າ ເປັນຫຍັງຈຶ່ງເລືອກບ່າວນົງໃຫ້ເປັນຫົວໜ້າທີມຢູ່ທາງລາວໃຕ້ ກໍຄືເບິ່ງເບິດແລ້ວ ວິເຄາະເບິ່ງເບິດແລ້ວ ກໍຄືວ່າຕາມບ່າວນົງ ອານົງເຮັດ ຖາມ ສົມຄວນເຮັດບໍ່ສົມຄວນເຮັດ ບ່າວນົງວ່າ ມັນບໍ່ຄືບໍ່ຫຍັງ ກໍບໍ່ເຮັດກໍໄດ້ ຖ້າສົມມຸດວ່າອ້າຍບໍ່ມາ ເອົາບ່າວນົງເປັນທີ່ຕັ້ງກໍໄດ້. ບໍ່ມີທາງດອກຊິຂີ່ໃຫ້ໄປລົງເຫວນະ ເຊື່ອໂລດ ບ່າວນຸ່ງ ໝັ້ນໃຈເນາະ. ໂດຍ. ແຕ່ໃນນັ້ນແລ້ວ ໂດຍ ມັນກໍເລີ່ມຄາງກະໄຕເລີ່ມແຂງແລ້ວເດ້ບາດນີ້ ຢືນແລ້ວ ໂອ້ຍ ມັນກໍຢາກຫຍ້ຳຢາກຫຍັງເດ້. ໂອເຄ ເອົາ ກ່ອນອື່ນໝົດກໍຂອບໃຈອ້າຍຫຼາຍໆ ໂດຍ ຂໍອວຍໄຊ ໂດຍ ພອນໃຫ້ອ້າຍສຸຂະພາບແຂງແຮງເດີອ້າຍເດີ. ໂດຍ ສາທຸ. ເວົ້າຫຼາຍບໍ່ເປັນ. ປີໃໝ່ເນາະ. ໂດຍ ໂດຍ ສະບາຍດີປີໃໝ່ ແມ່ນ. ອວຍພອນນັ້ນແຫຼະ. ແມ່ນ ບໍ່ມີຫຍັງ ຂອງຂວັນໃຫ້ເພິ່ນ. ໂອ້ຍ ບໍ່ເປັນຫຍັງດອກເນາະ. ແບບນີ້ ຮັກແພງກັນນັ້ນແຫຼະ. ຄືວ່າຕ້ອນຮັບອ້າຍແບບນີ້ກໍດີໃຈທີ່ສຸດແລ້ວເນາະ. ທາງອ້າຍກໍບໍ່ມີຫຍັງ ມີແຕ່ອວຍໄຊໃຫ້ພອນໃຫ້ນ້ອງໆ ປະສົບຜົນສຳເລັດເນາະ ໃນໜ້າທີ່ການງານ ກໍໃຫ້ໄດ້ດັ່ງໃຈປາດຖະໜາ ຢາກໄດ້ສິ່ງໃດກໍໃຫ້ມັນໄດ້ປະສົບຜົນສຳເລັດເດີ ໂດຍ ເບິດສູ່ຄູ່ສູ່ຄົນເນາະ. ໂດຍ ໃຫ້ຍອດວິວຍອດໄລ້ເຮົາກໍທະລຸ ແລ້ວກໍຄວາມດີຄວາມງາມເຮົາກໍຮັກສາໄວ້ ສິ່ງໃຫ້ສົມຄວາມມຸ່ງມາດປາດຖະໜາຫັ້ນແຫຼະ. ຄືອ້າຍເຊື່ອວ່າແຕ່ລະຄົນມີຄວາມຝັນ ຢາກໄດ້ເຮືອນ ຢາກໄດ້ບ້ານ ຢາກໄດ້ລົດ ນູ່ນນີ້ນັ້ນ ຝັນຫຍັງກໍແລ້ວແຕ່ໃຫ້ປະສົບຜົນສຳເລັດ ໃຫ້ໄດ້ຈັ່ງທີ່ຝັນໄວ້ເດີ ແຕ່ລະຄົນເດີ ປີໃໝ່ເຂົ້າມາແດ່ເດີ. ໂດຍ ເບິດຊ່ຳນັ້ນແຫຼະ ມີຫຍັງຫຼາຍ ໃຫ້ສຸຂະພາບແຂງແຮງ ໃຫ້ຢູ່ດີມີແຮງ ສຳຄັນກະຢູ່ດີມີແຮງກັບລ່ຳລວຍ ອາຍຸໝັ້ນຂວັນຍືນ ເບິດຊ່ຳນັ້ນຄົນເຮົາ ບໍ່ຕ້ອງການຫຍັງຫຼາຍເນາະ. ສາມຢ່າງ ໃຫ້ຮ່າງກາຍຢູ່ດີມີແຮງ ໃຫ້ອາຍຸຍືນ ໃຫ້ລ່ຳລວຍເງິນທອງ ສ່ຳນັ້ນ ສາມຂໍ້ຫັ້ນພໍລະ ສຳລັບປີນີ້ເດີ. ໂດຍ. ແຕ່ລະຄູ່ແຕ່ລະຄົນ ສາທຸ ໃຫ້ໄດ້ ໃຫ້ແລ້ວເຮືອນປີນີ້ກະ ສະແຄບນະ. ໂອເຄ. ມືເຈົ້າເດ້ ເອົາສາຍ ຈັບນັ້ນ ໜຶ່ງ ສອງ ສາມ ໂອເຄ. ໂອເຄ. ໂອເຄເນາະ ສຳລັບຄລິບນີ້ກໍຊິຂໍຈົບຢູ່ບ່ອນນີ້ເລີຍ ພີ່ນ້ອງເອີຍ. ໂດຍ ກໍຄືອັນນີ້ແມ່ນມຸມມອງຂອງບ່າວຕຽງເພິ່ນ ທີ່ເພິ່ນໄດ້ໄປນຳທີມງານເຮົາຕັ້ງແຕ່ພຸ້ນລະ ເກືອບປີພຸ້ນລະ ພີ່ນ້ອງເອີຍ. ຖ້າຜູ້ໃດຕິດຕາມແຕ່ເກົ່າ ຫຼືຕິດຕາມໃໝ່ ກໍຢ່າລືມເສີມຄຳແນະນຳ ເສີມ ແມ່ນ ຕຳຄຳນິຕິຊົມທີມງານເຮົາໄດ້ ຈະຄອມເມັນ ຫຼືວ່າແຊັດຫາສ່ວນໂຕໄດ້ ພີ່ນ້ອງເນາະ. ສະເພາະທີ່ຫວ່າງແລ້ວນີ້ແມ່ນຂອງສຳລັບໃນມຸມມອງຂອງບ່າວຕຽງເພິ່ນ ແມ່ນ ແຕ່ກໍເຊື່ອວ່າຫຼາຍໆຄົນອີກມຸມໜຶ່ງຈະເບິ່ງທີມງານເຮົາ ກໍສາມາດຄອມເມັນມາໄດ້ ພີ່ນ້ອງເນາະ. ແມ່ນ ຕຳໜິຕິຊົມໄດ້ ໂດຍ ໂດຍ ບໍ່ຄັກໃຈ ບໍ່ ໂດຍ ອັນນີ້ອັນໃດກໍບອກ ເພາະວ່າຄົນເຮົາຊິເປັນຄົນດີໄດ້ ມັນກໍເກີດຈາກການຫຼໍ່ຫຼອມ ໂດຍ ທີ່ວ່າຜູ້ນັ້ນຕິ ຜູ້ນັ້ນເຕືອນ ຜູ້ນັ້ນບອກ ໂດຍ ຜູ້ນັ້ນ ເຮົາຈຶ່ງເປັນຄົນດີໄດ້. ໂດຍ ກໍຄືບ່າວຕຽງບອກວ່າ ບໍ່ມີໃຜທີ່ເກີດມາໄດ້ດີເລີຍ. ໂດຍ. ຖ້າເຮົາບໍ່ຮູ້ຈັກບຸນຈັກບາບ ບໍ່ຮູ້ຈັກດີຈັກຊົ່ວ ເຮົາຊິດີໄດ້ຈັ່ງໃດ ແມ່ນບໍ່ລະ? ໂດຍ. ເຮົາຕ້ອງຮູ້ຈັກກ່ອນວ່າ ອັນນີ້ມັນຜິດ ອັນນີ້ມັນຖືກ ເຮົາຈັ່ງບໍ່ເຮັດ ເຮົາບໍ່ເຮັດຄວາມຊົ່ວ ເຮົາບໍ່ເຮັດຊົ່ວ ບຸກຄົນນັ້ນກໍຄືຄົນດີເນາະ ກໍແຄ່ນັ້ນເອງ ບໍ່ມີຫຍັງຫຼາຍ. ໂອເຄ ໄປ ຈົບ ໄປກິນເຂົ້າກິນນ້ຳພີ່ນ້ອງ ໄປ ເຈີກັນມື້ອື່ນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ສະບາຍດີ ໄປຫາກິນເຂົ້າກິນນ້ຳ ບາຍບາຍ ບາຍບາຍ. ຊົ່ວໂມງໜຶ່ງພໍດີ ຊົ່ວໂມງໜຶ່ງເລີຍ.